ເຊີນຕິດຕາມຮັບຟັງລາຍການ ສະຕິມາປັນຍາເກີດ. ອັນເສັ້ນທານພາວະນາຢ່າໄດ້ລະ ອຸດສາຫະສືບສ້າງທາງສະຫວັນ ຄົງຈະເຖິງນິບພານບໍ່ນານວັນ ກະເສມສັນແສນສຸກພົ້ນທຸກໄພ ອັນຄວາມດີທີ່ປະກອບໄວ້ດີແລ້ວ ດັ່ງດວງແກ້ວສ່ອງສະຫວ່າງຢູ່ກາງຫີນ ແມ້ສິລາແຫຼກລະລາຍກາຍເປັນດິນ ມະນີນິນກໍຍັງຢູ່ຄູ່ໂລກາ ອັນຄວາມຊົ່ວແມ້ໂຕຕາຍທຳລາຍຂັນ ໂລກຈະບັນລືທົ່ວຊົ່ວນັກໜາ ເຮັດຢ່າງໃດກໍບໍ່ສິ້ນຄົນນິນທາ ອະນິດຈາເຮົານໍເຮັດເອົາເອງ. ກໍຂໍຈະເລີນສຸກຈະເລີນທຳມາຍັງບັນດາອອກຕົນຍາດໂຍມທຸກໆທ່ານທີ່ກຳລັງຕິດຕາມລາຍການສະຕິມາປັນຍາເກີດໃນຂະນະນີ້. ວັນນີ້ອາດຕະມາພາບເນາະ ກໍໄດ້ຫວນມາພົບພໍ້ພ້ອມກັບອອກຕົນຍາດໂຍມອີກຄັ້ງໜຶ່ງນະ. ວັນນີ້ກໍກົງກັບວັນສຸກນະ ວັນທີ 10 ແຮມ 2 ຄ່ຳ ເດືອນ 11 ນະ. ກະຄິດວ່າອອກຕົນຍາດໂຍມຫຼາຍໆຄົນກະຄົງຈະຕື່ນຂຶ້ນມາລໍຮັບຟັງລາຍການທຳມະຢູ່ເຊັ່ນເຄີຍເນາະ ຄົງຈະບໍ່ຜິດພາດໃນການຍາມເຊົ້າ ເພາະວ່າມີເວລາຈຳກັດນະ ແຕ່ລະມື້ຍາມເຊົ້ານະ ກະຄິດວ່າຄົງໄປຫຼິ້ນບຸນໄປມ່ວນ ກະຄົງຈະຕື່ນຂຶ້ນມາກັນໝົດແລ້ວເນາະ. ວັນນີ້ນະ ອາດຕະມາພາບ ພະແກ້ວພະຈັນ ແລະກະພະອາຈານໂຮມເພັງ ກໍໄດ້ມາຈັດລາຍການຢູ່ ນະ ສະຖານີວິທະຍຸກະຈາຍສຽງຄື້ນແຫ່ງນີ້ເຊັ່ນເດີມເນາະ. ພະອາຈານເປັນຈັ່ງໃດເນາະ ບໍ່ໄດ້ມາອອກລາຍການນຳເນາະ ເຫັນແລ້ວນີ້ ມື້ນີ້ກະຄິດວ່າຄົງຈະໄດ້ມາສົນທະນາເລື່ອງມົງຄຸນຊີວິດຕໍ່ອີກຈັກໜ່ອຍເນາະ. ເຮົາຍັງຫຼາຍຫົວຂໍ້ກໍຄ່ອຍວ່າໄປເນາະ ເພາະວ່າມັນເປັນເລື່ອງຍາວ. ແຕ່ວ່າມື້ນີ້ນະ ມາແລ້ວ ແລ້ວນີ້ກໍໄດ້ເວົ້າໄປຫຼາຍແລ້ວ ເລື່ອງການບູຊາບຸກຄົນທີ່ຄວນບູຊາ ກໍຄິດວ່າຄົງຈະພໍເຂົ້າໃຈເນາະ ໄດ້ອານິສົງວ່າ ການບູຊາສິ່ງຍິ່ງໃຫຍ່ຄືພະພຸດ ພະທຳ ພະສົງ ຫຼື ຄູບາອາຈານຜູ້ທີ່ມີສິນມີທຳນີ້ ກໍເປັນສິລິມົງຄຸນ ເປັນສິ່ງທີ່ນັກປາດບັນດິດສັນເສີນ ແລະ ເປັນບຸນເປັນກຸສົນແກ່ບຸກຄົນຜູ້ປະພຶດປະຕິບັດຕາມ ຫຼືວ່າມາໄຫວ້ສັກກາລະບູຊາ ຢ່າງເຊັ່ນຮູບພະພຸດທະເຈົ້າ ຫຼືວ່າປະຕິບັດຕາມຄຳສອນພະພຸດທະເຈົ້າ ໃນຊີວິດຂອງພວກເຮົາກໍຢູ່ເຢັນເປັນສຸກເນາະ. ມື້ນີ້ຈະມາເວົ້າມົງຄຸນຂໍ້ທີ 4 ເນາະ ພະອາຈານ. ຢູ່ໃນຖິ່ນທີ່ເໝາະສົມເນາະ. ປະຕິຮູປະເທສະວາໂສ ໂສ ໂດຍ ໂດຍ ຢູ່ໃນຖິ່ນທີ່ເໝາະສົມ ເພິ່ນກ່າວໄວ້ເປັນໜ້າຂໍ້ຄິດວ່າ ພະອາຈານ ຕົ້ນໂພເນາະ ຕົ້ນໄຫນະ ຫາກປູກໄວ້ຢູ່ໃນກະຖາງເນາະ ເຖິງຈະບໍ່ຕາຍ ກໍຕ້ອງເປັນຕົ້ນໄມ້ທີ່ຈ່ອງຈ່ອຍເນາະ. ແບບເປັນເປ້ຍ. ໂດຍ ແຕ່ຫາກນຳໄປປູກບ່ອນດິນດີເນາະ ມີສະຖານທີ່ກວ້າງຂວາງ ມີນ້ຳດິນອຸດົມສົມບູນດີ ກໍຈະໃຫຍ່ສູງຂຶ້ນເລື້ອຍໆ ກາຍເປັນຕົ້ນໄມ້ໃຫຍ່ ແຜ່ງ່າກິ່ງສາຂາໄດ້ເຕັມທີ່. ສັນໃດກໍເຊັ່ນກັນ ຄົນເຮົາຫາກຕົກຢູ່ໃນສິ່ງແວດລ້ອມທີ່ຕ່ຳຊາມ ເຖິງຈະມີຄວາມຮູ້ຄວາມສາມາດສູງ ກໍຍາກທີ່ຈະເອົາດີໄດ້ ແຕ່ຫາກຢູ່ໃນສະຖານທີ່ເໝາະສົມແລ້ວ ກໍສາມາດຈະສ້າງຄວາມຈະເລີນກ້າວໜ້າໄດ້ໂດຍງ່າຍ ວ່າຊັ້ນ ພະອາຈານ. ອັນນີ້ເປັນຄຳທີ່ເພິ່ນຄັດອອກມາ. ຄັດອອກມາ. ເພິ່ນປຽບວ່າການຢູ່ໃນປະເທດທີ່ສົມຄວນ ຫຼື ຢູ່ໃນບ່ອນທີ່ສົມຄວນ ໃນພາສາພະ ປະຕິຮູປະເທສະວາໂສຈະ ແປພາສາບ້ານເຮົາກໍຄື ການຢູ່ບ່ອນທີ່ເໝາະສົມ ໂດຍ ທີ່ສົມຄວນຢູ່. ເພິ່ນປຽບສະເໝືອນວ່າກົກໄມ້ ກົກໄມ້ນີ້ ກົກໂພ ກົກໄຮ ກົກທີ່ໄມ້ໄຜ່ກໍແລ້ວແຕ່ ເຂົາເຈົ້າປູກໃນກະຖາງ ອອກຕົນຍາດໂຍມເບິ່ງຄົງຈະນຶກເຫັນພາບ ປູກຢູ່ໃນກະຖາງນີ້ ໂດຍ ມັນກໍຈະ ມັນຢູ່ໃນນັ້ນ ອາຫານການກິນກໍຢູ່ໃນນັ້ນ ດິນກໍບໍ່ຂະຫຍາຍ ມັນກໍຊິນ້ອຍອິນໆຢູ່ຫັ້ນແຫຼະ. ບໍ່ໄດ້ໃຫຍ່ ບໍ່ໄດ້ໂຕຈັກເທື່ອ ເພາະມັນຢູ່ໃນສະຖານທີ່ຄັບແຄບ. ໂດຍ ມັນກໍເລີຍບໍ່ໄດ້ຂະຫຍາຍໂຕ. ແລ້ວກໍເລີຍເຮັດໃຫ້ຕົ້ນນ້ອຍຢູ່ຕະຫຼອດ 10 ປີ 20 ປີ ກໍບໍ່ໄດ້ແຜ່ກິ່ງງ່າສາຂານະ. ສະເໝີເໝືອນກັບຄົນເຮົາ ຖ້າເຮົາໄປຕົກຢູ່ໃນສະຖານທີ່ອັນຕະພານນະ ເຖິງເຈົ້າຈະມີຄວາມຮູ້ກໍແລ້ວແຕ່ ເຖິງເຈົ້າຈະມີຄວາມສາມາດຂະໜາດໃດກໍແລ້ວແຕ່ ຫຼືວ່າບໍ່ມີຄວາມຮູ້ ໄປຢູ່ບ່ອນທີ່ມີຄົນພານຢູ່ຫຼາຍໆ ມີການເສບສົມ ມີການ ຂີ້ລັກມັກຈົກ ມີການບຽດບຽນກັນ ມີການເວົ້າຂ້ອນນິນທາກັນ ມີການໃສ່ຮ້າຍປ້າຍສີກັນ ການຜະລິດຢາບ້າຢາເມົາ ຜະລິດຢາບ້າຢາເມົາ ສິ່ງທີ່ບໍ່ດີເກີດຂຶ້ນ ເຮົາຈະໄປຢູ່ນຳເຂົານີ້ບໍ່ໄດ້ ຕ້ອງໄດ້ເຮັດນຳເຂົານະ ຕ້ອງໄດ້ເຮັດນຳເຂົາ ຖືກສະພາບບັງຄັບ ດີບໍ່ດີ ຖ້າເຮົາບໍ່ເຮັດ ເຂົາກໍຊິຫາເລື່ອງຫາລາຍໃສ່ສາລະພັດ ໄດ້ໜີອອກຈາກທີ່ຈາກຖານ ຈຶ່ງຈະຢູ່ໄດ້ ຈະຢູ່ໄດ້. ຄືເຮົາເບິ່ງບາງປະເທດ ອາຈານແກ້ວ ເບິ່ງບາງປະເທດ ໃນບາງປະເທດທີ່ເຂົາເຈົ້າບໍ່ມີສິນບໍ່ມີທຳນະ ປະເທດນອກເພິ່ນນີ້ ຄືເຮົາໄປເຮັດວຽກເຮັດການນີ້ ກໍຊິມີການໃສ່ຮ້າຍປ້າຍສີ ການຫາເລື່ອງຫາລາຍໃສ່ນະ ໂດຍ ສຸດທ້າຍກໍຕ້ອງໄດ້ຍອມແພ້ ໄດ້ອອກ ອອກຈາກລາຊະການ. ຄືຄົນດີໃນບາງເທື່ອນີ້ ຄົນດີນະໄປຢູ່ໃນສະຖານທີ່ທີ່ບໍ່ດີນະ ກໍໄດ້ອອກ. ບາງເທື່ອກໍຜູ້ດີກໍໄດ້ເຮັດຕາມເຂົາເຈົ້າ ຄັນບໍ່ຊັ້ນເຮົາກໍບໍ່ໄດ້ຢູ່ນັ້ນ ອືໆ ນອໆ ໄປວ່າຊັ້ນ ຕ້ອງເຮັດໄປຕາມເພິ່ນ ເພາະວ່າ ອັນນີ້ແຫຼະ ອັນນີ້ເພິ່ນວ່າ ເຮົາໄມ້ລຳດຽວນີ້ ລົ້ມຫົວບໍ່ໄຂວ່ ວ່າຊັ້ນຊະ ເຮົາວ່າສະພາບແວດລ້ອມມັນບີບບັງຄັບນະ ກໍຄົນດີກໍເລີ່ມຈະເຮັດດີແລ້ວກໍຖືກບຽດບຽນ ສຸດທ້າຍກໍເລີຍບໍ່ມີຄົນດີ. ເມື່ອບໍ່ມີຄົນດີແລ້ວ ໃນສະຖານທີ່ນັ້ນໆ ກໍຍ່ອມຈະເປັນທີ່ອ້າງວ້າງ ເປັນທີ່ໜ້າເສຍດາຍວ່າຊັ້ນຊະ ແທນທີ່ຈະໄດ້ຄົນດີໄວ້ເຮັດງານ ກໍອາດຈະບໍ່ໄດ້ຄົນດີໄວ້ເຮັດວຽກເຮັດງານ ໄວ້ສ້າງໄວ້ສາວ່າຊັ້ນຊະ. ອັນນີ້ກໍການຢູ່ໃນຖິ່ນທີ່ເໝາະສົມນີ້ ຖືວ່າເປັນມົງຄຸນຂໍ້ໜຶ່ງ. ດັ່ງນັ້ນ ເມື່ອເຮົາລະລຶກເຖິງພະອາຈານມານີ້ ລະລຶກເຖິງວ່າໃນສະໄໝພະພຸດທະເຈົ້ານີ້ ຢູ່ໃນຖິ່ນທີ່ບໍ່ເໝາະສົມ ກະຄັນຊິວ່າເໝາະສົມກໍແມ່ນເນາະ ເປັນຢ່າງເຊັ່ນ ອົງຄຸລິມານ ເອົາ ພະອາຈານ ແຕ່ເພິ່ນກໍເປັນຄົນວ່າສະຫຼາດຫຼັກແຫຼມ ກໍເປັນຄົນດີເນາະ ແຕ່ວ່າໄປຢູ່ຖິ່ນທີ່ ທີ່ບໍ່ເໝາະສົມ ເໝາະສົມເນາະ. ແຕ່ອົງຄຸລິມານນີ້ເປັນກຳຂອງເຂົາເຈົ້າ ກໍແມ່ນຢູ່ພະອາຈານເນາະ ເປັນກຳຢ່າງໜຶ່ງ ເພາະວ່າເວລາອົງຄຸລິມານເກີດມານີ້ ຕາມຕຳລາເພິ່ນວ່ານີ້ ມີດຢູ່ໃນຝັກກໍຖອດອອກມາເດ້. ດາບຂອງ ດາບນະ ພໍ່ນີ້ເປັນປຸໂລຫິດວ່າຊັ້ນຊະ ປຸໂລຫິດ. ໄຟບໍ່ໄຕ້ກໍລຸກຂຶ້ນນະ ກອງໄຕ້ຕະກຽງນີ້ ພໍ່ກໍເລີຍຕົກໃຈ ມັນທຳນາຍທາຍທັກ ກໍຫຼາຍຢ່າງນະ ເຫດການເກີດຂຶ້ນນະ ທຳນາຍທາຍທັກ ໂອ້ ໃຫຍ່ມາເປັນມະຫາໂຈນ ມັນເປັນມະຫາໂຈນ ມັນຊິຂ້າຄົນ ພໍ່ຊິເອົາງ່າວຟັນ ປາດຄໍຖິ້ມ. ແມ່ນີ້ບໍ່ເຊື່ອຊະຕາຊີວິດ ວ່າເຮົາລ້ຽງດີມັນກໍດີແລ້ວວະ ເຮົາລ້ຽງບໍ່ດີມັນກໍບໍ່ດີ ຂໍອ່ອນນຳ ວ່າຈັ່ງຊັ້ນກໍຜູ້ເປັນຜົວນີ້ກໍຄິດສົງສານເມຍ ໃຫ້ກອດລູກຢູ່ກໍຈຳເປັນ ຈຶ່ງຕັ້ງຊື່ວ່າອະຫິງສະກະໄດ໋. ຜູ້ບໍ່ບຽດບໍ່ບຽນ ຜູ້ບໍ່ບຽດບຽນຜູ້ອື່ນໄດ໋. ອັນບໍ່ແມ່ນວ່າອົງຄຸລິມານນີ້ມາຊື່ຕາມຫຼັງໄດ໋. ຫ້ວຍ ຂະໜາດໃສ່ຊື່ບໍ່ບຽດບຽນຍັງບຽດບຽນໄດ້ເນາະ. ອະຫິງສະກະ ບັດນີ້ໃຫຍ່ມາແລ້ວ ໂອ້ ເກັ່ງ ເກັ່ງ ເຮັດຫຍັງກໍເກັ່ງ ໄປຢູ່ນຳຄູບາອາຈານ ເຈີໝູ່ໃສ່ຮ້າຍ. ນີ້ແຫຼະອັນສຳຄັນແຫຼະ ໝູ່ໃສ່ຮ້າຍແຫຼະ. ແນ່ໆ ໝູ່ໃສ່ຮ້າຍ ແທນທີ່ມັນ ເຂົາອິດສາເດ້ມັນນະ ອົງຄຸລິມານເປັນຄົນດີ ຄູບາອາຈານກໍຮັກ ຮຽນໜັງສືກໍເກັ່ງນະ ມົດໂຕໜຶ່ງກໍບໍ່ຂ້າ ແມງໂຕໜຶ່ງກໍບໍ່ຂ້າ ຕັ້ງແຕ່ນ້ອຍມາ. ມື້ນີ້ມາເຈີໝູ່ວ່າ ອັນທ້າວນີ້ເກັ່ງຫຼາຍເດ້ ລາວຊິຂ້າອາຈານ ລາວຊິເປັນອາຈານແທນນີ້ນະ ຊັ້ນຊິສາລະພັດ ຫາເລື່ອງສາລະພັດນະ. ເພາະວ່າອິດສາວ່າລາວເກັ່ງ ອິດສາລາວເກັ່ງ ຈະໃຫ້ລາວຕາຍ. ມື້ນີ້ອາຈານກໍເລີຍ ໂອ້ ມັນເລື່ອງຍາວເນາະ ອົງຄຸລິມານ. ໂດຍໆ ກໍສະຫຼຸບໂດຍຫຍໍ້ ບາງຄົນອາດຈະບໍ່ ອາຈານກໍເລີຍວ່າ ໂອ້ ສຸດທ້າຍກໍວ່າເຊື່ອຄວາມຄົນ ແລ້ວກໍຍົວະມັນ ຍົວະອົງຄຸລິມານໃຫ້ໄປຕາຍວ່າຊີ້ຊະ ໃຫ້ໄປຂ້າຄົນໄດ້ 900 ໄດ້ 1000 ຄົນນີ້ ເຂົາຕ້ອງຂ້າອົງຄຸລິມານຕາຍ. ຄັນໂຕອີຂ້າເອງກໍຢ້ານເປັນບາບເປັນກຳ ຢ້ານມັນຈະເສຍຊື່ສຽງອີກ ຄູບາອາຈານ ຂ້າສິດຄືຫຍັງໄປນະ. ບັດນີ້ໄປສຸດທ້າຍບໍ່ຕາຍຕິ ອົງຄຸລິມານກໍເລີຍນະ ກໍເລີຍໄດ້ເປັນອະລະຫັນອົງສຸດທ້າຍທີ່ພະພຸດທະເຈົ້າໂຜດເອົານະ. ຈະຂ້າຮອດແມ່ພຸ້ນ ຂ້າຮອດແມ່ນັ້ນນະ. ນີ້ແຫຼະ ບັດນີ້ຄົນເຮົາຊຸມື້ນີ້ ຕັ້ງແຕ່ອົງຄຸລິມານໄປເສັດແລ້ວກໍຂ້າຄົນ ຂ້າຄົນ ບັດນີ້ຂ້າໄດ້ 800 900 ອະ 999 ຍັງອີກ 999 ບັດນີ້ລືມຮອດແມ່ຕົວພໍ່ຕົວເອງ ຄວາມຮຶກເຫີມຂອງມັນເກີດຂຶ້ນນະ. ໃຈມັນຖືກໂມຫະ ຖືກໂມຫະ ຄວາມໂທສະ ຄອບງຳໂທສະ ຄອບງຳໂລ ມືດ ມືດເລີຍ ມືດເລີຍ ມືດເລີຍນະ. ເຫັນແມ່ກໍຊິຂ້າແມ່ ເຫັນພະຊິຂ້າພະ. ນີ້ຄືພະພຸດທະເຈົ້າໄປໂຜດເອົາຈົນໄດ້ ຄືຊຸມື້ຍຸກຊຸມື້ນີ້ແຫຼະ ລູກຄົນຮັ່ງຄົນມີ ພໍ່ແມ່ມີສິນມີທຳ ແຕ່ວ່າໂອກາດຂອງພໍ່ແມ່ນັ້ນ ບາງເທື່ອກໍບໍ່ມີເວລາເນາະ ໃຫ້ກັບລູກ ໃຫ້ກັບລູກ ເພາະວ່າໄປຫາວຽກຫາງານ ຫາເງິນຫາທອງ ຄ່ຳມືດຈືດຕາ ແລ້ວກໍຍັງມາລູກກິນຫຍັງໄປຫຍັງກໍບໍ່ຮູ້. ແລະບາງຄົນນະ ມີແມ່ຕູ້ແມ່ຕາຢູ່ເຮືອນກໍຍັງໄຄໜ້ອຍໜຶ່ງເດ້. ຫຼືບາງຜູ້ບາງຄົນ ພໍ່ແມ່ມີຖານະຢູ່ຕ່າງແຂວງ ແຕ່ສົ່ງລູກມາຮຽນຢູ່ໃນເມືອງໃຫຍ່ຈັ່ງຊີ້ນະ ເມືອງໃຫຍ່ ແລ້ວກໍບໍ່ໄດ້ສົນໃຈຫຍັງດີ ແຕ່ເຊົ່າຫ້ອງຫັ້ນເລີຍ ຫ້ອງແຖວກໍບໍ່ເຊົ່າໄດ໋ ເຊົ່າເຮືອນເປັນເຮືອນຫັ້ນໄດ໋. ໂດຍ ໂດຍ ແລ້ວກໍສົ່ງເງິນມາໃຫ້ ຖ້າໄດ້ ຢາກໄດ້ຫຍັງສົ່ງມາໃຫ້ ສົ່ງມາໃຫ້ ສຸດທ້າຍລູກຫຼານກໍມົ້ວສຸມແລ້ວບັດນີ້ນະ ມົ້ວສຸມເອົາ ຮຽນບໍ່ຈົບ ເອົາຜູ້ແຊຜູ້ສາວມາຢູ່ ກິນເຫຼົ້າເມົາຢາ ເປັນ ເມຍ ເອົາເຫຼົ້າເອົາຫຍັງ ຢາບ້າຢາອີນີ້ຕິດໝູ່ ມົ້ວສຸມກັນ ຈັດງານປາຕີ້ເຮຮາຂຶ້ນນະ ສຸດທ້າຍຂໍເງິນພໍ່ເງິນແມ່ບໍ່ໄດ້ ຂ້າພໍ່ຂ້າແມ່ ສະເໝີເໝືອນອົງຄຸລິມານນັ້ນແຫຼະ. ໂດຍ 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 ອົງຄຸລິມານກໍຍັງດີ ຍັງມີພະພຸດທະເຈົ້າ ຍັງບໍ່ທັນໄດ້ຂ້າ ວ່າຊິຂ້າຊື່ໆ ຫ້າມໄວ້ນະ. ນີ້ເຮົາເດັກນ້ອຍຊຸມື້ນີ້ ໂອ້ຍ ກໍຍ້ອນຈັ່ງຊີ້ ການຢູ່ໃນຖິ່ນອັນບໍ່ຄວນ. ໂດຍ ຄຳວ່າການຢູ່ໃນຖິ່ນບໍ່ຄວນນີ້ ຄືການຄົບຄົນນີ້ໄດ໋. ຄົບຄ້າສະມາຄົມບຸກຄົນບໍ່ຄວນຄົບ ນັ້ນນະ. ໂດຍ ມັນຈະຢູ່ ມັນບໍ່ໄດ້ແມ່ນ ກໍບໍ່ໄດ້ແມ່ນວ່າຢູ່ໃນຖິ່ນບໍ່ສົມຄວນ ອັນນັ້ນ ມັນມີອົງປະກອບ ອາຈານ ມັນມີອົງປະກອບເດ້. ອັນນີ້ເວົ້າວ່າ ເລື່ອງການທີ່ວ່າເຮົາເລືອກສະຖານທີ່ອັນເໝາະສົມເນາະ ຫຼືວ່າຢູ່ໃນຖິ່ນອັນຄວນນີ້ເປັນມົງຄຸນຂໍ້ໜຶ່ງ. ຫາກວ່າຢູ່ໃນຖິ່ນອັນບໍ່ຄວນນັ້ນ ມັນກໍເໝືອນກັບທຳລາຍຊີວິດເຮົາໄປເຄິ່ງໜຶ່ງແລ້ວ ວ່າຊັ້ນຊະ. ມັນທຳມະຊາດອາກາດນີ້ກໍຄືກັນໄດ໋. ໂດຍ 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 ຢູ່ ສົມມຸດຢູ່ບ່ອນບໍ່ມີນັ້ນນະ. ໂດຍ ດັ່ງນັ້ນວ່າ ຊີວິດຂອງຄົນເຮົານີ້ຈະຈະເລີນງອກງາມໃນສິນໃນທຳກໍດີ ຈະຈະເລີນໃນທາງໂລກ ການຮຽນການສຶກສາກໍດີ ຈະຈະເລີນໃນໜ້າທີ່ການງານຫຍັງກໍດີ ກໍຕ້ອງຢູ່ໃນຖິ່ນອັນເໝາະສົມເນາະ. ຖິ່ນອັນເໝາະສົມນີ້ເນາະ ກະເພິ່ນກ່າວໄວ້ເນາະ ລັກສະນະຂອງຖິ່ນອັນເໝາະສົມ ໜຶ່ງ ອາວາດ ຫຼືວ່າສະຖານທີ່ນະ ເປັນທີ່ສະບາຍ ພະອາຈານ. ໝາຍຄວາມວ່າເປັນບ່ອນເຫາະບ່ອນເຮືອນນະ ກໍຕ້ອງບໍ່ແມ່ນແອອັດຈົນເກີນໄປ ບໍ່ໃກ້ຊຸມຊົນບ່ອນນັ້ນບ່ອນນີ້ກັນຈົນເກີນໄປ ບໍ່ມີແຕ່ເທັກແຕ່ບາອ້ອມຂ້າງອ້ອມແອວຢູ່ ຄືວັດບາງວັດ ຫຼືວ່າສະຖານທີ່ບາງບ່ອນຈັ່ງຊີ້ນະ ພະອາຈານ. ມັນກໍຢາກຢູ່ຢ່າງນີ້ ໂດຍ ໂດຍ ໂຮງຮຽນບາງໂຮງຮຽນນີ້ ໝໍເທັກ ໝໍບາ ໂດຍ ໝໍຮ້ານອາຫານ ໝໍຮ້ານນ້ອຍນີ້ ໂຮງຮຽນບາງໂຮງຮຽນ ບາງໂຮງຮຽນ. ອັນນີ້ໜ້າຄິດໄດ໋ ເພາະວ່າ ພະອາຈານ ເພາະວ່າອັນ ລໍ້ຈິດລໍ້ໃຈລູກຫຼານເຍົາວະຊົນນີ້ນະ. ເອົາ ຫໍພັກນີ້ ບາງປະເທດນີ້ ຕາມທີ່ໄດ້ຍິນຂ່າວນີ້ ຫໍພັກນີ້ ບ່ອນໃດມີຫໍພັກເປັນເຂດການສຶກສານີ້ ເຂົາບໍ່ໃຫ້ ແມ່ນແຫຼະ ບໍ່ໃຫ້ມີບ່ອນກິນເຫຼົ້າເມົາຢາ ບໍ່ໃຫ້ມີເທັກມີບາ ບໍ່ໃຫ້ມີການຊຸມແຊວກັນຢູ່ໃກ້ເດ້ ເພາະວ່າມັນຈະນຳລໍ້ຈິດລໍ້ໃຈໃຫ້ລູກຫຼານເຍົາວະຊົນທີ່ຈະເປັນໜໍ່ແໜງຂອງຊາດນີ້ນະ ແມ່ນແຫຼະ ອອກໄປໃນທາງທີ່ບໍ່ດີ. ມັນເຫັນແລ້ວມັນເກີດຄຶດນະ. ໂດຍ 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 ເອົ້າ ຊິຮຽນໜັງສືຢູ່ຂ້າງໆນີ້ ມີແຕ່ອັນ ເຖິງໆ ຕ່າງໆ ກິນເຫຼົ້າເມົາຢາ ກິນເຫຼົ້າເມົາຢາກັນຢູ່ແລ້ວ. ຫ້ວຍ ອັນລູກຫຼານເຍົາວະຊົນເຂົາກໍເປັນຈິດໃຈທີ່ຮຸກເຫີມຢູ່ແລ້ວ ວ່າຊັ້ນຊະ. ອັນນີ້ໜ້າຄິດໄດ໋ ວ່າຊັ້ນຊະ. ດັ່ງນັ້ນ ອາວາດທີ່ສະບາຍ ຢ່າງເຊັ່ນ ແມ່ນແຕ່ຢູ່ໃນບໍລິເວນເນາະ ເວົ້າເລື່ອງວ່າ ເພິ່ນວ່າອາວາດທີ່ສະບາຍ ຫຼືໝາຍຄວາມວ່າສະຖານທີ່ທີ່ສະບາຍ ສັບປະຍະນີ້ນະ ເປັນບ່ອນສະພາບແວດລ້ອມພູມິສາດສະບາຍດີ ຢ່າງເຊັ່ນ ຖ້າເປັນເຮືອນກໍຕ້ອງມີຕົ້ນໄມ້ ເປັນທີ່ຮົ່ມເຢັນສະບາຍ ມີຕົ້ນໄມ້ແດ່ຢູ່ເຮືອນກໍໄດ້ ວ່າຊັ້ນຊະ. ນ້ຳໄຟສະດວກ ພະອາຈານ. ຖ້າເປັນໂຮງຮຽນກໍຕ້ອງມີສຸຂະລັກສະນະທີ່ດີ ບໍ່ເປື້ອນບໍ່ເປິນະ ໂຮງຮຽນ. ອ້າວ ໄປໂຮງຮຽນມີແຕ່ຫົງຢອກທຸກຢ່າງນີ້. ໝໍບໍລິສັດແລ້ວກໍເໝັນນ້ຳເສຍ ໂດຍ ໂດຍ ໝໍບໍລິສັດ ເໝັນໝົດອາລົມການຮຽນ. ກຳລັງຮຽນໄປດີໆ ລົມພັດມາຄວາມເໝັນເລີຍ. ໂດຍ ໂອ້ ນີ້ກໍອັນອັນຕະລາຍ ເນາະ. ຢູ່ໃກ້ບ່ອນເຮົາຂີ້ເຫຍື້ອບໍ ຫຼືວ່າຢູ່ໃກ້ໂຮງງານນັ້ນໂຮງງານນີ້ ໂຮງງານຜະລິດນັ້ນຜະລິດນີ້ເນຍ ອັນນີ້ສຳຄັນເດ້. ໂດຍ ສຳຄັນ ໂຮງໝໍໜຶ່ງ ໂຮງຮຽນ ໂດຍ ເພິ່ນວ່າ ວັດໜຶ່ງກໍວັດກໍສຳຄັນ. ໂດຍ ພະອາຈານ ຂໍອະນຸຍາດ ອັນ ເວົ້າໜ້ອຍໜຶ່ງ ຕື່ມວ່າ ຖ້າເປັນໂຮງຮຽນ ເພິ່ນວ່າກໍຕ້ອງມີສຸຂະລັກສະນະທີ່ດີ ຄືສະອາດເນາະ ຄືໝາຍຄວາມວ່າມີອາກາດຖ່າຍເທສະດວກນະ ບໍ່ມີສຽງອຶກກະທຶກນຶກນອງ ນີ້ຄືເຮົາວ່ານີ້ນະ. ບໍ່ມີບໍລິເວນ ມີບໍລິເວນກວ້າງຂວາງ ມີເດີ່ນຫຼິ້ນກິລາ ມີບ່ອນພັກບ່ອນຜ່ອນນະ. ຖ້າເປັນທີ່ຕັ້ງຮ້ານຄ້າຮ້ານຂາຍ ກໍຕ້ອງມີບໍລິເວນທີ່ຢູ່ໃນເຂດຊຸມຊົນການຄ້າສະມາຄົມສະດວກເນາະ. ຖ້າເປັນ ອັນນ່າ ຖ້າເປັນແຂວງ ຫຼື ພາກການ ຫຼື ພາກເນາະ ກໍຕ້ອງເປັນບໍລິເວນທີ່ມີພູມທີ່ເໝາະສົມເນາະ ບໍ່ສູງບໍ່ຕ່ຳເກີນໄປ ໝາຍຄວາມວ່າທີ່ຕັ້ງເຮັດວຽກເຮັດງານຕ່າງໆຫັ້ນນະ ບໍ່ໜາວບໍ່ຮ້ອນຈົນເກີນໄປ. ອັນນີ້ເພິ່ນວ່າໃນສະຖານທີ່ ວັດເນາະ ພະອາຈານ ນີ້ກໍສຳຄັນເດ້ ອາວາດ ບ່ອນໄປ ກິນບ່ອນທານບ່ອນຫຍັງກະຕ້ອງ ກະໝາຍຄວາມວ່າຕ້ອງເໝາະສົມຢູ່ແລ້ວ ເປັນອາການ ເຮົາເຂົ້າໄປວັດນະ ຢູ່ໃກ້ ແລ້ວຢູ່ວັດຫັ້ນມີ ອັນນ່າ ຟາມລ້ຽງໝູຈັ່ງຊີ້ນະ ພະອາຈານ. ໂອ້ ອັນຕະລາຍເດ້. ເອົາ ປານວ່າໄລ່ພະນີ້ ຟາມລ້ຽງໄກ່ຈັ່ງຊີ້ນະ ເອົາ ຟາມລ້ຽງໄກ່ ຜູ້ເຂົ້າໄປກິນປະທານກໍບໍ່ຢາກໄປລະ. ລົມພັດເຂົ້າມານີ້ກໍພໍແລ້ວ ແມງວັນ ອັນນີ້ທີສອງແລ້ວນະ. ຢາກຂໍຮ້ອງນຳອອກຕົນຍາດໂຍມ ຊາວບ້ານຊາວຂວງແດ່ ຜູ້ເຮັດທຸລະກິດ ເຮັດຄິດເຫັນໃຈພະເຈົ້າພະສົງແດ່. ໂດຍ. ດິນດອນຕອນຫຍ້າ ເຮົາເປັນຜູ້ມີໂພຄະຊັບຢູ່ແລ້ວເນາະ ເກີດມາໃນຊາດນີ້ເນາະ. ໂດຍ. ເປັນຜູ້ມີໂພຄະຊັບ ສາມາດໄປຊອກດິນດອນຕອນຫຍ້າບ່ອນໃດກໍໄດ້ນະ ທີ່ວ່າມັນຫ່າງໄກຈາກສາມຢ່າງນີ້ ໜຶ່ງ ໂຮງຮຽນໂຮງໝໍບໍ ວັດນີ້ນະ. ໂດຍ. ສຳຄັນຂອງຊາດນີ້ນະ. ໂຮງໝໍນີ້ກໍສຳຄັນເດ້. ສຳຄັນຂະໜາດ. ໂຮງໝໍໂຮງຮຽນເນາະ. ໂຮງໝໍໂຮງຮຽນນີ້ສຳຄັນ ເປັນ ວັດນີ້ ຄົນປ່ວຍໄດ້ຟັງສຽງດົນຕີຕຶງໆຕ່າງໆນີ້ກໍບ້າຕາຍຊັ້ນນະ. ມີແຕ່ສຽງໂຮງງານກຶກກັກ ກຶກກັກ ກຶກກັກຢູ່ໂຮງໝໍນີ້ກໍ ວັດຄືກັນ ພະສົງອົງເນນກໍເປັນຜູ້ປະພຶດປະຕິບັດທຳ ບ່ອນຈຳສິນພາວະນາ ຈຳສິນພາວະນາ ໄຫວ້ພະ ສວດມົນ ນັ່ງສະມາທິ ຫຼືວ່າອອກຕົນຍາດໂຍມບ້ານໃຕ້ບ້ານເໜືອມາຢາກພັກຜ່ອນຢ່ອນໃຈ ໄປຫາສິນຫາທານ ກໍໃຫ້ສະຫງົບງຽບ. ອັນນີ້ມີແຕ່ສຽງແຕ່ເພງ ເບື່ອຟັງເພງມາແຕ່ບ້ານ ແລ້ວມາຢູ່ວັດກໍຈະມີຄົນເປີດເພງໃຫ້ຟັງອີກຕື່ມ. ຍັງດີເນາະ ບໍ່ແມ່ນ ໂອ້ຍ ຍັງດີເນາະ ບໍ່ແມ່ນອ້າຍຈົວນ້ອຍເປີດໃຫ້ຟັງນະ. ຕາຍ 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 ເປີດກໍເປີດຜະລຶກ ບາງເທື່ອປິ່ນປາກໄປໃຫ້ພຸ້ນເຮືອນຕົວເອງກໍໄດ້ນະ ບໍ່ຕ້ອງປິ່ນມາໃສ່ວັດກໍໄດ້ນະ. ບາງຄົນປິ່ນມາໃສ່ວັດ ມື້ຂະນ້ອຍ ມື້ນັ້ນຂະນ້ອຍ ເປີດໃສ່ຂະນ້ອຍ ປິ່ນມາ ໂອ້ ເປີດບັກເລີ ສະບໍ ເປີດບັກເລີໃສ່ຂຶ້ນນະ ມິດເປັນຊິສູ້ເຮົາວ່າ ຂຶ້ນແຕ່ໃຈ ເປີດເທບລາວເດີມຊະ ນັ່ງໆ ນິ່ງໆ. ເພາະວ່າອາຈານມີບັກເລີໃຫຍ່ເດ້ນະ. ຂ້ອຍບັກເລີໃຫຍ່ສອງໜ່ວຍພຸ້ນນະ ປິ່ນປາກໄປຈົວວ່າຊັ້ນ ປົດລົງມາປິ່ນປາກໃສ່ ນັ່ງໆໆໆ ຂຶ້ນ ແນ່ ມື້ໜຶ່ງປະມານ 10 ນາທີ ລາກຕູ້ໜີເລີຍນະ ເປັນຊິແນ່ວ່າຂຶ້ນໃຈ. ໂອ້ຍ ຟັງຕົວເອງຜູ້ດຽວກໍໄດ້ດອກ ບໍ່ຕ້ອງມີໃຈກວ້າງຂວາງດອກ ອັນນັ້ນຊັ້ນນະ. ເນາະ ບໍ່ຕ້ອງເຜື່ອຜູ້ອື່ນກໍໄດ້. ບໍ່ຄືສິນ ບໍ່ຄືທຳເນາະ. ບໍ່ຄືສິນຄືທຳ ຟັງຜູ້ດຽວ ຟັງຈຶກຈັກ ຈຶກຈັກ ຟັງໄປໂລດຊັ້ນນະ. ຟັງແລ້ວບໍ່ຮູ້ເລື່ອງຮູ້ຊາວ ຕັ້ງແຕ່ເຊົ້າຮອດສວາຍບໍ່ຮູ້ຊາວ ວ່າເປັນຈັ່ງໃດແກ ປິ່ນບັກເລີໃສ່. ດັ່ງນັ້ນພະອາຈານເນາະ ເລື່ອງອາວາດ ເລື່ອງນັ້ນເປັນທີ່ສັບປະຍະນີ້ກໍສຳຄັນຢ່າງໜຶ່ງ. ຕໍ່ມາພະອາຈານເພິ່ນວ່າ ການເລືອກລັກສະນະທີ່ເໝາະສົມນະ ໃນຖິ່ນທີ່ເໝາະສົມ ຫຼືໃນສັບປະຍະນີ້ວ່າ ອາຫານນີ້ຕ້ອງສັບປະຍະເຊັ່ນກັນ. ບໍລິເວນທີ່ສາມາດຈັດຫາອາຫານກິນໃຫ້ສະດວກເນາະ ແລະ ສະອາດນະພະອາຈານ. ໃຫ້ສະອາດວ່າບໍລິເວນການຄ້າການຫຍັງ ມັນຄືໝາຍຄວາມວ່າເລື່ອງອາຫານນີ້ກໍຕ້ອງສັບປະຍະຢ່າງໜຶ່ງ. ຖ້າວ່າວັດກໍດີ ໂຮງຮຽນກໍດີ ຫຼືອັນນັ້ນກໍ ອັນສິ່ງໃດກໍແລ້ວແຕ່ເນາະ ເຖິງວ່າບໍ່ສະອາດ ຄືດັ່ງທີ່ວ່າມານະ ເວລາເຮົາສັນອາຫານ ເຮົາຫາກໄດ້ກິນສິ່ງທີ່ເປິເປື້ອນເນຍ ການຢູ່ການສັນມັນກະບໍ່ຄ່ອຍດີປານໃດ ແລ້ວກໍສຸຂະພາບເຮົາ ຫາກອາກາດບໍ່ບໍລິສຸດເນາະ ອາຫານບໍ່ດີເນຍ ທຸກມື້ນີ້ເຮົາກໍໄດ້ຍິນຂ່າວຢູ່ເລື້ອຍນະ ພະອາຈານ ອາຫານຕ້ອງເວົ້າເບິ່ງເດ້ເນາະ ເລື່ອງອາຫານກະ ອາຫານທະເລກໍດີ ອາຫານຜັກກໍດີ ອາຫານໝາກໄມ້ກໍດີ ອອກຕົນຍາດໂຍມຢ່າຟ້າວວ່າເຫັນໝາກໄມ້ແລ້ວປຶບເນຍ ບາດມານີ້ ສັ່ນກິນໂລດ ໂດຍ ຈັບມາກິນໂລດກໍມີ ຂ້ານ້ອຍເຫັນນະ ຈັບມາກິນໂລດກໍມີ. ອັນຕະລາຍ ຊຸມື້ນີ້ ມີແຕ່ແນວຜິດໆ ມີແຕ່ແນວອັນຕະລາຍ. ດຽວນີ້ນີ້ກໍຂ່າວເນາະ ຫອຍແຄງນີ້ ທີ່ວ່າເອົາຕົນຍາດໂຍມມັກກິນມັກສັນ ພະສົງອົງເນນນີ້ກໍ ອາຫານທະເລນີ້ ເຂົາເຈົ້າກໍຂ່າວແລ້ວ ຫ້າມກິນຫ້າມສັນນີ້ ລົງເຟສບຸກສຸດສາຍນີ້. ເພາະວ່າມັນເປັນເນື້ອຊະນິດໃດ ມັນກິນແລ້ວຕີນເປື່ອຍ ມີຫຍັງ ມືເປື່ອຍ ປາກເປື່ອຍໄປນະ. ໂອ້ ເປັນເຊື້ອ ເພາະວ່າມີເຊື້ອທຳລາຍ ມັນກິນຄົນຄືນວ່າຊັ້ນ ເຂົາວ່ານະ. ໝາຍຄວາມວ່າ ອັນຕອນໄປເຮັດຫັ້ນ ອາດຊິເຮັດສຸກໆ ດິບໆ ແດ່ ຄັນເຮັດສຸກນີ້ກໍອີ່ພໍໄຄ. ເຂົາເຈົ້າບໍ່ໃຫ້ເຮັດສຸກໆ ດິບໆ ສຸກແລ້ວໃຫ້ສຸກເລີຍ ບໍ່ໃຫ້ດິບໆ ສຸກໆ. ຄັນດິບແລ້ວດິບເລີຍ. ດິບກໍບໍ່ໄດ້ ດິບກໍບໍ່ໄດ້ ໃຫ້ສຸກຢ່າງດຽວ. ເຂົາເຈົ້າວ່າກິນໄດ້ ແຕ່ວ່າໃຫ້ສຸກຢ່າງດຽວ ໃຫ້ສຸກແທ້ໆ ນີ້ ສຸກແທ້ໆ ບໍ່ແມ່ນດິບໆ ສຸກໆ ກິນແລ້ວ ເອີຍ ຕາຍ. ເບິ່ງເຂົາເຈົ້າຖ່າຍລົງນະ ເປັນຕາຢ້ານ ພໍ່ແມ່ເອີຍ ຄົນດີໆ ໜ້າຕາດີໆ ເປັນອັນນັ້ນ ໂອ້ຍ ເປັນຕາເອົາ. ແນວນີ້ກໍຝາກເຕືອນອອກຕົນຍາດໂຍມ ເຂົາຊິມີຄົນເບິ່ງຫຼາຍແລ້ວ ເຂົາຊິຮູ້ແລ້ວເນາະ. ນີ້ແມ່ນແອັບໂບກແອັບເປິ້ນພວກນີ້ກັນນະ ໝາກກ້ຽງໝາກໂງ່ນີ້ນະ. ໂດຍ. ອໍ ແລ້ວຄືສົ້ມຊີ້ນະ ຂາຍຕາມ ລໍສົ້ມຂາຍຕາມ ໂດຍ ອັນນີ້ ພວກເນີ້ຍ ອັນນີ້ຂ້ານ້ອຍມີປະສົບການ. ອັນນີ້ນີ້ຢາກໃຫ້ພໍ່ແມ່ຄູບາອາຈານເຮົານະ ຜູ້ປົກຄອງເບິ່ງນຳເດ້. ໂດຍ ຫາກວ່າເປັນໄປໄດ້ນີ້ ຄືໄດ້ ຫວ່າງຫຼັງກໍໄດ້ຍິນວ່າກະຊວງສາທາລະນະສຸກບໍ ຫຼືວ່າ ອຢ ທາງກົມອາຫານນີ້ ເພິ່ນກໍໄປກວດທາງຕະຫຼາດຮ້ານຄ້າ ຫາກວ່າ ໄປຈັບທັງຊີ້ນທັງອາຫານໃດທີ່ວ່າມັນມີສານກັນບູດກັນຫຍັງຫຼາຍເກີນໄປ ເພິ່ນກະມີການປັບໃໝ ມີການຕັກເຕືອນຫຍັງຫຼາຍຢ່າງເນຍ. ແຕ່ວ່າອັນຢ່າງໜຶ່ງ ອັນໝາກກະລິງ ອັນເຕັງໆໆໆເນຍ ພະອາຈານ ເພິ່ນລາວໄປຂາຍວັດນະ ຂ້ານ້ອຍລາວ ອັນນະ ຈົວ ພະຈົວເພິ່ນລະຊື້ມາຖວາຍນະ ມາຖວາຍ ແລ້ວຂ້ານ້ອຍສັນ ແລ້ວມັນຮູ້ສຶກວ່າມັນບໍ່ມີລົດຊາດມັນຫຍັງ ແລ້ວທຳໃຫ້ຮູ້ສຶກວ່າຄັນປາກນະ ມຶນໆປາກນະ ກໍເລີຍປະໄວ້ນະ ປະໄວ້ ສັນບໍ່ໝົດຫັ້ນນະ. ມື້ເຊົ້າມາໄປເບິ່ງແດງໝົດ ພະອາຈານ ໝາກມ່ວງພວກນີ້ນະ ໝາກມ່ວງ ໝາກມັນຫຍັງ ອັນສົ້ມໆ ມັນໄປປະແດງໝົດ. ແລ້ວຈົວທີ່ຫາກັນຊື້ສັນນະ ຫາກັນທ້ອງເສຍເກັບໄປໝົດນະ ທັງພະທັງຈົວນັ້ນແຫຼະ. ກໍເລີຍວ່າ ໂອ້ ອັນໝາກໄມ້ທີ່ເພິ່ນໄປຂາຍຕ່ອງໆແຕ່ງໆ ກິລິງກິລິງນີ້ນະ ສະແດງວ່າມີສານກັນບູດ ຫຼືວ່າສານກັນເນົ່າຫຼາຍ ພະອາຈານ ຈົນທຳໃຫ້ທ້ອງເສຍນະ. ທີ່ເວົ້າມານີ້ກໍບໍ່ແມ່ນວ່າໝົດ ທັງໝົດ ໂດຍ ໂດຍ ບໍ່ແມ່ນວ່າທຸກໆຄົນ ໂດຍ ໂດຍ ທຸກຄົນ ບາງລໍ້ ບາງລໍ້ ບາງຄົນ ແຕ່ວ່າສ່ວນຫຼາຍ ໂດຍ ໂດຍ 80% ແມ່ນ ເພາະວ່າເປັນຫຍັງຈຶ່ງວ່າ ເພາະວ່າເປັນຫຍັງ ເພາະວ່າເພິ່ນໄປຂາຍບໍ່ໝົດ ແລ້ວຢ້ານມັນບູດເດ ກໍບໍ່ຢາກໄປຊື້ໃໝ່ ເສຍມາໄດ້ນະ. ແລ້ວບໍ່ມີຜູ້ກວດ ບໍ່ມີຜູ້ເວົ້າຜູ້ວ່າ ຍາມໃດກໍອັນເກົ່າໄປແຊ່ໄວ້ ແລ້ວກໍໄປຂາຍ ແລ້ວກໍກິນ ແລ້ວກໍແລ້ວໄປ ເດັກນ້ອຍ ໂດຍສະເພາະອັນປະເພດນີ້ ປະເພດເດັກນ້ອຍເພິ່ນກໍບໍ່ໄດ້ລ່ຳລຽນລ່ຳໄລຫຍັງ ຊາວໜຸ່ມນັກຮຽນເຍົາວະຊົນພວກນີ້ມັກກິນຈິກກິນຈ້ອຍ ກິນຫຍັງຈັ່ງຊີ້ນະ. ຈິບໆ ຂ້ານ້ອຍໄດ້ຍິນແລ້ວ ຂ້ານ້ອຍໄປຖາມໄປຈົວ ມື້ນັ້ນໄປພໍດີໄຫວ້ພະ ແລ້ວຖາມຈົວເນນວ່າ ອັນພວກເຈົ້າໄປໂຮງຮ່ຳໂຮງຮຽນ ໄປຫັ້ນໄປນີ້ ແລ້ວພວກເຈົ້າຊື້ກະລິງກະລ່ອງກິນນີ້ ພວກເຈົ້າເປັນແນວໃດຮູ້ສຶກ? ເຂົາກໍວ່າຫຼາຍຄົນກິນແລ້ວເຈັບທ້ອງ ນີ້ເຫັນບໍ່? ປວດທ້ອງເຈັບທ້ອງ. ຂ້ານ້ອຍກໍເລີຍອະທິບາຍໃຫ້ເຂົາເຈົ້າຟັງວ່າ ບໍ່ຄວນໃຫ້ກິນຈັ່ງຊັ້ນຈັ່ງຊີ້ ຖ້າພວກເຈົ້າຢາກກິນນະ ໝາກໄມ້ໝາກຕອກເຮົາຢູ່ວັດກໍພໍມີ ໝາກເຟືອງໝາກຫຍັງນະ ກິນຢູ່ຂອງເຮົານີ້ຊີ້ນະ. ກໍເລີຍອະທິບາຍໃຫ້ເຂົາເຈົ້າຟັງວ່າ ການກິນໄປສະສົມໄປ ໃຊ້ກິດໃຊ້ຂາດສາລະພັດໄດ້ ຕໍ່ໄປໃນອະນາຄົດຂ້າງໜ້າ. ຕອນນີ້ແທ້ແມ່ນຢູ່ເຈົ້າຕ້ານທານໄດ້ ແຕ່ຕໍ່ໄປມັນສະສົມສະສົມໄປ ກາຍເປັນສານພິດຢູ່ໃນຮ່າງກາຍ ກໍເລີຍເຕືອນ ເຕືອນ. ແຕ່ຜູ້ໃດຟັງຄວາມເຕືອນ ເຮົາກໍຖືວ່າເປັນບຸນຂອງເຂົາ. ໂດຍ ຖ້າບໍ່ຟັງຄວາມເຕືອນແລ້ວກໍເປັນເວນກຳຂອງເຂົາ ຄືແບບອົງຄຸລິມານນັ້ນແຫຼະ ກຳມັນໃຫ້ສະໜອງຜົນແລ້ວ ເຮົາເວົ້າຈັ່ງໃດເຂົາກໍບໍ່ຟັງແລ້ວ. ໂດຍ ຕາຍ ຈົນໝົດກຳພຸ້ນແຫຼະ ຈັ່ງຄ່ອຍຄິດເຖິງເຮົາ. ໂດຍ ໂດຍ ໂດຍ. ບັດນີ້ຂໍ້ຕໍ່ໄປ ພະອາຈານ ລັກສະນະສະຖານທີ່ອັນສັບປະຍຸດ ຫຼື ເໝາະສົມແກ່ການ ບ່ອນ ອັນນາ ທຳໃຫ້ເປັນສະຖານທີ່ອັນເປັນມົງຄຸນ ຂໍ້ໜຶ່ງເນາະ ແກ່ຊີວິດນີ້ ເພິ່ນວ່າບຸກຄົນເປັນທີ່ສັບປະຍຸດ ພະອາຈານ. ບຸກຄົນທີ່ສັບປະຍຸດນີ້ ເພິ່ນວ່າ ບໍລິເວນທີ່ຢູ່ອາໄສ ຕ້ອງບໍ່ຢູ່ໃກ້ອັນທະພານ ບໍ່ຢູ່ໃນກຸ່ມຂອງບຸກຄົນທີ່ເປັນໂຈນ ເປັນຜູ້ຂີ້ລັກມັກຈົກ ແອອັ່ງອັ່ງອໍ ຍັດຍຽດຕ່າງໆ ເປັນໄປດ້ວຍຂີ້ເຫຼົ້າເມົາຢາທັງຫຼາຍນະ. ຄົນສ່ວນຫຼາຍທີ່ຢູ່ບໍລິເວນນັ້ນຕ້ອງເປັນຄົນດີ ມີສິນມີທຳ ມີວິໄນ ໃຝ່ຫາຄວາມຮູ້ຄວາມສະຫຼາດນະ ຄວາມຈະເລີນກ້າວໜ້າ ພະອາຈານ. ແມ່ນຄວາມ ອັນນີ້ແຕ່ກີ້ນີ້ ຂ້ານ້ອຍມີໝູ່ຜູ້ໜຶ່ງ ຊີວິດຂອງມັນ ມັນຫາເງິນ ມັນຫາທຸກຍາກລຳບາກມາ ອັນແຕ່ລະມື້ນັ້ນນະ ໝູ່ນະ ມັນຕ້ອງສຸມ ຕ້ອງສຸມ ຕ້ອງແຊວ ຕ້ອງອອກເງິນກັນຜູ້ລະພັນສອງພັນກີບ ໄປຊື້ໄຂ່ບໍ ຊື້ຜັກບໍ ຊື້ຜັກຫອມບໍ ຊື້ຫຍັງມາຊອຍຂົ້ວ ແລ້ວກໍສຸມກັນນະ. ສົມມຸດຂົ້ວໄຂ່ກໍມີຜັກຫອມໃສ່ຫຍັງໃນນະ. ໂດຍ ໂດຍ ແລ້ວກໍໄປຊື້ອັນນ້ຳດື່ມເມົາຫັ້ນໜ້ອຍໜຶ່ງຊະ ຊີ້ ມາແລ້ວກໍມາຈິບມາແຈັບກັນຢູ່ຊັ້ນ ລົມຄຸຍໂມ້ໂອ້ອວດ ບໍ່ມີຫຼາຍກໍຊ່າງ ມີໜ້ອຍກໍຊ່າງ ເຮັດຈັ່ງຊັ້ນຊຸມື້ຊຸມື້ ມັນທຸກມັນນະ. ໂອ້ ບັດນີ້ເກັບກັນກໍຈິງຢູ່ໜ້ອຍ ມື້ລະພັນສອງພັນ ບັດນີ້ບາງມື້ກໍ ຄັນວ່າຢູ່ນຳໝູ່ເນາະ ຕົວເອງ ໝູ່ອອກ ໝູ່ເກັບ ຕົວເອງບໍ່ເກັບ ກໍເຮັດແນວໃດຊັ້ນນະ. ບັດນີ້ກໍ ບາງຄົນກໍວ່າ ອ້າວ ບໍ່ອອກລະ ບໍ່ອອກລະ ເຮັດກິນ ກິນນຳກັນຢູ່ຫັ້ນ. ໂດຍ ກໍມື້ນີ້ມື້ໜ້າຫຼາຍມື້ ມື້ໃດກໍວັນເສົາອາທິດ ແທນທີ່ຊິ ໂອ້ຍ ໄປພັກຜ່ອນຢ່ອນໃຈ ກາຍພາຜູ້ຍ່າຜູ້ຍິງ ພາໝູ່ພາເພື່ອນ ແມ່ນຫຍັງມາຊະ ມາຊາ ມາຊຸມ ມາຈຸກມາຈິກ. ມື້ນີ້ຄັນເຂົາມາກິນ ເຮົາບໍ່ເຮັດນຳເຂົາ ກໍຄືວ່າບໍ່ແມ່ນໝູ່ກັນ ຄືບໍ່ເອົາໃຈໃສ່ ມັນທຸກຍ້ອນນະ. ມັນທຸກຍ້ອນນີ້ກໍຄືຢູ່ໃນສະຖານທີ່ບໍ່ເໝາະສົມນະ. ບຸກຄົນ ຢູ່ໃນບຸກຄົນ ບໍ່ເໝາະສົມ ໂດຍສະຖານທີ່ ໂດຍ ໂອ້ ຍາມໃດກໍວ່າທຸກ ຍາມໃດກໍວ່າທຸກ ມຶງຢູ່ໄດ້ແກຄືວ່າທຸກ ແກເຈົ້າຂອງວ່າຊີ້. ໂດຍ ໂດຍ. ກໍເລີຍອະທິບາຍໃຫ້ຟັງ ໂອ້ຍ ຮີບໜີວ່າຊັ້ນ. ອັນໝູ່ອັນນີ້ຊິບໍ່ແມ່ນໝູ່ສັກໃນທາງທີ່ດີໃດ໋ນີ້ ຊິບຫາຍວາຍປ່ວງໃດ໋ໝູ່ພວກນີ້ນະ. ເຊົາ ເຊົາ ເຊົາ. ອັນນີ້ແຫຼະ ພະພຸດທະເຈົ້າວ່າ ປະຕິຮູປະເທສະວາໂສຈະ ຢູ່ໃນສະຖານທີ່ອັນບໍ່ຄວນ ໂດຍ ໂດຍ ມັນກໍໄດ້ເປັນໄປອັດຕະໂນມັດ. ໂດຍ ແບບເຮົາວ່ານົກສອງໂຕ ມັນໄປຢູ່ນຳອັນໂຈນ ມັນກໍອັນແຫຼະ ເປັນຮູ້ແຕ່ໂຈນແຫຼະ. ຮູ້ແຕ່ໂຈນ ຮູ້ແຕ່ແນວບໍ່ດີ ຮູ້ແຕ່ແນວຂ້າແນວຂາຍ ຮູ້ແຕ່ແນວລັກແນວໂລບ ຮູ້ແຕ່ແນວປຸ້ນແນວຈີ້ຢູ່ນຳໂຈນນະ. ໂດຍ. ອັນໜຶ່ງໄປຢູ່ນຳລືສີສີໄພ ຜູ້ມີສິນມີທານ ຮູ້ແຕ່ສິນ ຮູ້ແຕ່ທານ ຮູ້ແຕ່ພາວະນາ ເວົ້າແຕ່ສິນ ເວົ້າແຕ່ທານ ຕື່ນສະມາເວົ້າສິນເວົ້າທານນະ ຕື່ນສະມາໄດ້ສັບພີຕິໂຍວິວັດສັນຕຸແລ້ວເນາະ. ໂດຍ. ຕື່ນສະມາໄດ້ໄຫວ້ພະອະລະຫັງສຳມາສຳພຸດໂທແລ້ວນີ້. ໂດຍ. ແລງມາກໍອະລະຫັງສຳມາສຳພຸດໂທ ພຸດໂທ ທຳໂມ ສັງໂຄ. ໂດຍ. ມີແຕ່ເວົ້າແຕ່ເລື່ອງດີໆ. ນີ້ຕື່ນສະມານີ້ ອ້າວ ໜ້າເສົ້າຕາຕອມ ເຄາະປະຕູ ໄດ້ຍິນສຽງ ຫາ ມຶງບໍ່ລຸກເທື່ອ ເອົາແລ້ວ ໄດ້ຍິນແຕ່ສຽງຫາ ແຕ່ສຽງຫຸງ. ຫາຕັ້ງແຕ່ຕອນເຊົ້າແລ້ວ. ຜີຫາຜີຫຸງນັ້ນແຫຼະ ຈະຫາຢາບອ້ອມເຮືອນນັ້ນ. ໂອ້ຍ ນີ້ ມັນເສື່ອມມັນໂຊມໄປ. ບັດນີ້ເຮົາກິນຂອງມຶນເມົາໄປແລ້ວ ມັນລຸກກໍລຸກຊ້າ ຕື່ນຊ້າ ງືເງືອກງາກ ຫົວກໍສະລືສະລຶງ ເຈັບເກົ້າເມົາຫົວໄປແລ້ວ. ນີ້ ໂອ້ ຫຼາຍຢ່າງ. ເອົາ ໂດຍ ຈົບເລື່ອງຢູ່ໃນອັນ ໂດຍ ແລ້ວອັນນີ້ເຂົາ ອັນ ກະທີ່ເວົ້າມາເນາະ ກະນອກຈາກສະຖານທີ່ແລ້ວ ມັນມີບຸກຄົນທີ່ເຂົ້າມາກ່ຽວຂ້ອງນີ້ສຳຄັນອີກຢ່າງໜຶ່ງນະ. ເພິ່ນວ່າ ຄົບຄົນພານ ພານໄປຫາຜິດຫັ້ນນະ ແມ່ນ ພະອາຈານ. ຄົບບັນດິດ ບັນດິດພາໄປຫາຜົນ. ແລ້ວບັດນີ້ລູກຫຼານເຍົາວະຊົນເຮົາທີ່ວ່າມາຮ່ຳມາໂຮງຮຽນນະ ສ່ວນຫຼາຍຕິດຢູກຕິດຢາ ກໍຍ້ອນວ່າຕິດໝູ່ນະ ຕິດບຸກຄົນນີ້ແຫຼະ. ພໍ່ແມ່ຝາກເງິນມາ ຫຼືວ່າ ອັນນ່າ ພໍ່ແມ່ຢູ່ວຽງກໍແລ້ວແຕ່ນະ ໄປໂຮງຮຽນແລ້ວເພິ່ນມີໝູ່ມີຫຍັງຂອງເຂົານະ ເພິ່ນລະຊັກຊວນກັນໄປໃນແຕ່ແນວບໍ່ດີ. ອັນໝູ່ອັນສະຫຼອກກອກນັ້ນ ແນະນຳໄປແຕ່ອັນໜຶ່ງກະຢາບ້າ ສອງກິນເຫຼົ້າບໍ ຫຼືວ່າໄປຫຼິ້ນເບຍເຈຍໄພ້ນະ ແນແຕ່ແນວແຕ່ບໍ່ດີນະ. ສຸດທ້າຍກໍເລີຍທຳໃຫ້ເປັນບັນຫາສັງຄົມຈຳນວນຫຼວງຫຼາຍ ທີ່ວ່າໄປໂຮງຮ່ຳໂຮງຮຽນ ແລ້ວກໍຍັງມີອັນກຸ່ມບຸກຄົນໄປຫາລັກຄອບລັກຂາຍໃຫ້ແກ່ໂຮງຮຽນເດ້ ພະອາຈານ. ບາງທີເອົາລົດໄປຂະໜ້ອຍ ມັນມີເດັກນ້ອຍເຂົາເວົ້າໃຫ້ຟັງ ລົດບໍລິການ ລົດນີ້ໄປຢູ່ໃກ້ໂຮງຮຽນແລ້ວມີລົດແກ້ວມືດ. ລົດແກ້ວມືດແລ້ວບັດນີ້ ຫາກວ່າຜູ້ໃດເນາະ ຢາກເສບແລ້ວກໍເຂົ້າໄປໃນລົດຫັ້ນ. ນີ້ເດ້ອາຈານ ເຂົ້າໄປໃນລົດແລ້ວກໍເສບແລ້ວກໍອອກມາເດ້. ເອົາລົດບໍລິການນັກຮຽນນີ້ໄດ໋. ມັນມີກຸ່ມບາງຄົນທີ່ເຂົາວ່າອັນແບບ ບໍ່ແມ່ນ ແບບວ່າໄປໃຫ້ໄປພິເສດນະ ໄປພິເສດ ມີລົດອີກຕ່າງຫາກນະ ລົດຄັນໜຶ່ງ ໄປຄ້າຍໆກັບວ່າລົດໄປຈອດຮັບນັກຮຽນ ມັນເປັນ ບໍ່ແມ່ນວ່າລົດໄປຮັບນັກຮຽນ ມັນມີອັນພວກກຸ່ມຕ່າງຫາກນະ ພວກຮຽນແບບ ຮຽນແບບ ຮຽນແບບໃຫ້ ຫຼືວ່າອັນລັກສະນະເປັນລົດນັກທ່ອງທ່ຽວໄປຈອດໄປຫຍັງຈັ່ງຊີ້ນະ. ປານນັ້ນ ປານນັ້ນເລີຍອາຈານ ມັນຈຶ່ງຈະມາທຳໃຫ້ເດັກນ້ອຍນີ້ ໄປແລ້ວຢູ່ຂ້າງຫ້ອງຮຽນໄປແລ້ວກໍລອຍອອກມາແລ້ວກໍເຂົ້າລົດແລ້ວກຶບ ແລ້ວກໍເສບແລ້ວກໍອອກມາຈັ່ງຊີ້ນະ ພະອາຈານ. ມັນທຳໃຫ້ເດັກນ້ອຍເຮົາກໍເລີຍວ່າ ຜູ້ທີ່ວ່າເດັກນ້ອຍໃນໃຈເຂົາຍັງອ່ອນແອ ຄວາມຄິດຍັງບໍ່ທັນເຂັ້ມແຂງ ແມ້ແຕ່ຜູ້ໃຫຍ່ກໍຍັງອັນນັ້ນຢູ່ແລ້ວ ວ່າຊັ້ນຊະ. ຜູ້ໃຫຍ່ເຮົານີ້ກໍຄືກັນແຫຼະ ຖືກສິ່ງລໍ້ໃຈລວນໃຈ. ໂດຍ. ຄັນລະດັບ 40 ຂຶ້ນໄປແລ້ວ ກໍຫາກມີໜ້ອຍ. ໂດຍ. ລະດັບມີໜ້ອຍທີ່ຄົນຊິໄປຫຼົງຜິດນະ. ໂດຍ. ແຕ່ມັນກໍຍັງມີໄດ໋ 40 ເປັນບາງ ໂດຍ ຍັງຫຼາຍ ຍັງຫຼາຍ ເປັນພໍ່ຫອບ ພໍ່ຢາວບໍ່ເຮືອນນີ້ບັກຫຼາຍ ປະລູກປະເມຍມາຫຼັງຈັ່ງຈ່ອຍເສຍໝົດເນື້ອໝົດໂຕກໍໝົດໄດ້ ກໍຫຼາຍຄົນໄດ໋. ນີ້ເດັກນ້ອຍອາຍຸສ່ຳນັ້ນຍັງຫາຍ ໂອ້ຍ ນີ້ອັນຕະລາຍ. ແລ້ວເຂົາມີວິທີຂອງເຂົາເດ້ ເດັກນ້ອຍ. ໂດຍ ໂດຍ. ເຂົາມີວິທີ ບາງຄົນຫົວໝໍ. ໂດຍ. ເຄີຍຫົວໝໍ ເອົາຢາສູບມາ ເອົາຢານັ້ນມາ ອັນນີ້ກໍແລ້ວ ບາຍອີມາແລ້ວ ຖາມໝູ່ເດ້. ໂດຍ ໂດຍ. ຖາມ ແມ່ ແມ່ ມຶງເກັ່ງແທ້ ລູກຜູ້ຊາຍຕົວຈິງ. ລູກຜູ້ຊາຍຕົວຈິງ ເອົາແມ່ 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 ຊີ້ນະ. ວ່າຄັນຜູ້ໃດບໍ່ເປັນຜູ້ຊາຍ ໂອ້ຍ ບໍ່ເລີຍແລ້ວ ແຍກກຸ່ມອອກໄດ້ ຊິໄດ້ທ້າທາຍອັນນັ້ນອັນນີ້ເດ້. ຍົວະແຍ່ກັນ ຈັ່ງຊັ້ນຊີ້ ເທື່ອໜຶ່ງສອງເທື່ອ ບັດນີ້ ເອົາ ເທື່ອທີໜ້າມາ ມຶງສູບ ເຈົ້າສູບຂ້ອຍແລ້ວ ນັ້ນຊັ້ນຊີ້ ເທື່ອໜ້າເຈົ້າຕ້ອງເອົາມາ. ໂດຍ. ເອົາມາໃຫ້ຂ້ອຍສູບ ເອົາແລ້ວໄປຄູ່ກັນແລ້ວບັດນີ້ ປ່ຽນທີ່ກັນ ອັນນັກຮຽນຕີກັນ ນັກຮຽນຕີກັນນະ ເຍົາວະຊົນ ເບິ່ງເຟສບຸກ ລ້ວນແລ້ວແຕ່ທ້າກັນທັງນັ້ນ. ໄປເກັ່ງໃນທາງບໍ່ດີ ທ້າໃນທາງທີ່ບໍ່ດີ ຄືສະໄໝແຕ່ກີ້ເຮົາເປັນເດັກນ້ອຍນະ ອັນພວກຜູ້ໃຫຍ່ພວກມັນສະເລາະກອກນີ້ ແມ່ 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 ມັນງາກັບປັນໃສ່ຫົວມຶງໄດ້ນະ ນັ້ນແຫຼະ ທີ່ເຮົາບໍ່ໄດ້ເຮັດໄປຫຍັງນະ ພຸ້ນນະ ພຸ້ນນະ ງາຕອບແລ້ວພຸ້ນນະ ພຸ້ນນະ ເຮັດນັ່ງເຊີຍໆໄປພຸ້ນໃດ ພຸ້ນໃດ ພຸ້ນໃດ ແບບບໍ່ສົນໃຈພຸ້ນນະ. ເຂົາງາ ໂອ້ຍ ກູນີ້ເສຍປຽບເດ້ ເຂົາງາ ຊັ້ນ ຊັ້ນຍົວະໄປຍົວະມາ ບາງເທື່ອນະ ກໍຕົວເອງເອົາມືໄປດີດຫູເຂົາ. ແລ້ວກໍໃສ່ຜູ້ນັ້ນຜູ້ນີ້ ເດັກນ້ອຍມັນເຊື່ອເດ້ ຄ້າຍວິຈາລະນະຍານ ເອົາກໍແບບເອົາເທ ເອົາເທ ເອົາເທ ຕີກັນຂຶ້ນ. ຈັ່ງຊັ້ນແຫຼະ ພວກຜູ້ໃຫຍ່ນີ້ບາງຄົນກໍບໍ່ດີ ໄປຍົວະຍວນເຂົານະ ອັນນັກຮຽນຕີກັນ ຕີກັນຊຸມື້ນີ້ມັນສາເຫດມັນແບບນີ້. ໂດຍ. ບາງເທື່ອກໍສັກສີ ເອົາ ຍາດແຟນກູ ຈັ່ງຊັ້ນຈັ່ງຊີ້ ສັກສີກັນນະ. ຍ້ອນຄວາມຫຼົງຜິດ ຍ້ອນຕິດໝູ່ ຫຼືວ່າຢູ່ໃກ້ກຸ່ມອັນຕະພານ ໄປໂຮງຮຽນແລ້ວແທນທີ່ຈະຕັ້ງໃຈສຶກສາຫາຄວາມຮູ້ ກັບໄປຄິດໄປຫາຊອກສະແຫວງຫາໃນສິ່ງທີ່ບໍ່ດີ ຫຼືໄປຕິດກຸ່ມໝູ່ໂຈນຊັກນຳໄປ ຫຼືວ່າຢູ່ໃນໃກ້ບຸກຄົນທີ່ບໍ່ມີສິນມີທຳນັ້ນແຫຼະເນາະ ຈຶ່ງທຳໃຫ້ຫຼາຍຄົນນະຫຼົງຜິດຫຼົງພາດ ທຳໃຫ້ຫຼາຍຄົນເສຍອະນາຄົດ ເສຍການຮ່ຳການຮຽນໄປເນາະ ຈຶ່ງທຳໃຫ້ເປັນທີ່ອຸກອັ່ງຂອງພໍ່ຂອງແມ່ ຂອງປ້າຂອງລຸງເນາະ. ມື້ວານນີ້ ຂອງປະເທດຊາດຕື່ມ ຂອງປະເທດຊາດນີ້ອັນຕະລາຍເດ້ ປະເທດຊາດນີ້ມັນ ເພາະວ່າປະເທດຊາດນີ້ເປັນເລື່ອງທີ່ສຳຄັນ ພະອາຈານ ເພາະວ່າທຸກຄົນຈະຢູ່ໄດ້ຍ້ອນເຮົາມີປະເທດຊາດເດ້ ພະອາຈານ. ຖ້າວ່າສົມມຸດວ່າປະເທດລາວຂອງເຮົານີ້ບໍ່ມີພື້ນແຜ່ນດິນລາວຢູ່ແລ້ວ ເຮົາຊິໄປຢູ່ໃສບາດນີ້? ແມ່ນແຫຼະ ຊິໄປຢູ່ໃສນະ? ອັນນີ້ນະ ຫຼືວ່າມີແຕ່ແຜ່ນດິນແລ້ວ ຫາກມີແຜ່ນດິນຢູ່ ແຕ່ຫາກບໍ່ມີຄົນມາຢູ່ມາເຮັດມາສ້າງ ຫຼືມີຄົນມາ ລູກຫຼານເຮົາບໍ່ເປັນຜູ້ມີສິນມາທຳມາພັດທະນາແລ້ວ ແລ້ວເຮົາຊິຫາກັນໄປຢູ່ໃສນະ? ມີເປັນປະເທດທີ່ວ່າງເປົ່າວ່າຊັ້ນຊະ. ແລ້ວອີກອັນໜຶ່ງ ຄັນສົມມຸດມີປະເທດຊາດ ມີການສ້າງການສາ ແຕ່ວ່າບໍ່ມີອຳນາດຂອງລັດເດ້ ໄປຂຶ້ນກັບເມືອງອື່ນ ໄປຂຶ້ນກັບປະເທດອື່ນ ເຮົາແຮ່ເດ້ ຕາຍ. ແຕ່ກີ້ມັນນີ້ ເຂົາກວາດຕ້ອນໄປເດ້ ເອົາຜູ້ໜຶ່ງກວາດຕ້ອນ ຈະໄດ້ລູກຜູ້ໃດເອົາໄປ ໄດ້ຫຼານຜູ້ໃດກວາດໄປ ເປັນສະເຫຼີຍເສິກ ເປັນຂີ້ຂ້າມາຕາ ໂອ້ຍ ຄືເຫັນສະພາບ ນີ້ແຫຼະຄື ເພາະວ່າລາວຫົດຫູ່ ເນາະ. ສະໄໝກ່ອນເພິ່ນເອົາໄປຂຸດຂອງນັ້ນຂຸດຂອງນີ້ ຂຸດຂອງນ້ຳຂອງແຊບໆ ຕາຍຈັກຊິຄົນ ເນາະ. ດັ່ງນັ້ນ ມາບັນພະ ຍຸກນີ້ແລ້ວ ບັນພະເພິ່ນຕໍ່ສູ້ ບັນພະບຸລຸດເນາະ ລຸງໄກສອນກໍດີ ລຸງເສືອນະບົນພາ ເປັນແບບຢ່າງຄູຄຳກໍດີ ເພິ່ນພາຕໍ່ສູ້ຫຍັງ ປົດປ່ອຍປະເທດຊາດມາໄດ້ ແລ້ວລູກຫຼານເຮົາໄດ້ມາຢູ່ສະໜຸກສະບາຍ ຫຼືວ່າໄດ້ມາຢູ່ມາກິນ ໄດ້ຮ່ຳຮຽນສຶກສາແລ້ວ ເຮົາຊິຫຼົງຜິດໄປກັບຄົນຊົ່ວ ຫຼືສິ່ງທີ່ບໍ່ດີທັງຫຼາຍນີ້ ໂອ້ ໜ້າເສຍດາຍ ເຫື່ອແຮງທີ່ບັນພະບຸລຸດເພິ່ນລຽດເໜ້ຍເສຍໄຂ ເພິ່ນຕາຍມາຈາກຊີວິດ ເປັນຄົນອະກະຕັນຍູ ເນາະ ເນາະ ຄົນອະກະຕັນຍູ ອະກະຕັນຍູຕໍ່ພໍ່ຕໍ່ແມ່ ຕໍ່ປະເທດຊາດບ້ານເມືອງໄດ໋ ໂດຍ ເປັນຄົນ ໂອ້ຍ ບໍ່ສາມາດພິຈາລະນາ ບໍ່ສາມາດວິຈານໄດ້ນະ ເປັນຄົນບໍ່ດີຂອງປະເທດຊາດວ່າຊັ້ນຊະ ເນາະ ສະຫຼຸບ ອັນນີ້ຄືວ່າເລື່ອງກ່ຽວຂ້ອງກັບລັກສະນະຢູ່ໃນຖິ່ນສັບປະຍະ ໃນຖິ່ນທີ່ເໝາະສົມນະ ຫາກວ່າຢູ່ໃນໃກ້ບຸກຄົນທີ່ມີສິນມີທຳນະ ໃກ້ຄູບາອາຈານເນາະ ໃກ້ວັດວາອາຮາມທີ່ຄູບາອາຈານແນະນຳສັ່ງສອນເນາະ ການໃຫ້ທານຮັກສາສິນ ຊີວິດຂອງພວກເຮົາກໍຈະພົບຄວາມສຸກຄວາມຈະເລີນ ກໍເປັນມົງຄຸນແກ່ຊີວິດຂໍ້ໜຶ່ງ. ແຕ່ຫາກຢູ່ໃນສະຖານທີ່ບໍ່ເໝາະສົມ ຢູ່ໃກ້ບຸກຄົນທີ່ເປັນນັກເລງອັນຕະພານເນາະ ຈິດໃຈເຮົາກໍຈະໂນ້ມນ້າວໄປຫາສິ່ງເຫຼົ່ານັ້ນ ແລະ ກາຍເປັນບຸກຄົນທີ່ເປັນເສດເສຍ ເປັນຈອງກໍເປັນຈອງໃຊ້ບໍ່ໄດ້ ເປັນຕົ້ນໄມ້ກໍຕົ້ນໄມ້ບໍ່ໄດ້ເນາະ ເປັນຄົນກໍເປັນເສດຄົນເນາະ. ເສດ ຄຳວ່າເສດນັ້ນຖືວ່າ ບໍ່ດີ ໃຊ້ງານບໍ່ໄດ້ແລ້ວເນາະ ຂອງເຫຼືອຂອງຖິ້ມແລ້ວວ່າຊັ້ນຊະ ກໍເປັນບັນຫາຂອງສັງຄົມ. ບາງເທື່ອນີ້ເຂົາຈະເວົ້າໜັກ ເສດຂອງມະນຸດ ຄຳວ່າເສດຂອງມະນຸດຄືຫຍັງ? ຄືອາຈົມໄດ໋ ນະ ເປັນບຸກຄົນເສດຂອງມະນຸດຄືອາຈົມໝົດເລີຍນີ້ ບໍ່ທຳມະດາ. ເພາະເຮົາກະລູກຫຼານຍາດມິດເຮົາກະ ເກີດມາເປັນຄົນມັນຍາກຢູ່ແລ້ວເນາະ ເຮົາກໍຕ້ອງທຳໂຕໃຫ້ເປັນທີ່ເພິ່ງຕົວເອງ ແລ້ວກະສາມາດຊ່ວຍສັງຄົມ ຊ່ວຍພໍ່ຊ່ວຍແມ່ ຊ່ວຍສ້າງສາປະເທດຊາດຊ່ອຍກັນ. ບ້ານເຮົາກໍກຳລັງພັດທະນາໄປເລື້ອຍໆ ວ່າຊັ້ນຊະ. ມື້ວານນີ້ກໍຂໍອະນຸຍາດວ່າໜຶ່ງ ມີແມ່ອອກຜູ້ໜຶ່ງ ໂອ້ ມາເວົ້າດ້ວຍສຽງກະຢາກສະອື່ນນະ ເວົ້ານຳລູກຫັ້ນແຫຼະ ກໍຢາກມາຂໍຝາກຂໍຝັງ ບ່ອນອື່ນກະເຫັນກະຍັງບໍ່ໝັ້ນໃຈ ວ່າຊັ້ນຊະ. ຊັ້ນແຫຼະ ເວົ້າແນວນັ້ນແຫຼະ ເຮົາທຸກທໍລະມານຊຸມື້ນີ້ ເວົ້າສຽງກະແບບສັ່ນໆເຄືອໆ ແບບທຸກນຳລູກ ເວົ້າດ້ວຍຄວາມລະບາຍອຶກອັ້ນນັ້ນແຫຼະ ວ່າຊະ. ມີລູກ ແທນທີ່ຈະໄດ້ກິນເຫື່ອກິນແຮງ ລູກກໍໄປຕິດໃນສິ່ງທີ່ບໍ່ດີນະ ໄປຕິດໝູ່ທີ່ບໍ່ດີ ພາຊັກນຳໄປອັນນັ້ນອັນນີ້ ຂ້ານ້ອຍກໍເປັນທຸກເປັນກັງວົນ ນອນບໍ່ຫຼັບ ກໍໄປເຫັນວັດໃດກໍບໍ່ ອັນນັ້ນອີກ ໄປໄຫວ້ນຳອາຈານໃຫຍ່ທະວີໄຊ ວັດສຳປະເຮດ ກໍເວລາສົ່ງ ເວລາໄປຢ້ຽມໄປຢາມ ກໍຄືວ່າໄກແທ້ ເພິ່ນຢູ່ຫາງທາງງອດນະ ກໍເຫັນແຕ່ວັດອັນທາງຢູ່ໃກ້ ທາງດົງໝາກຄາຍ ທາງວັດປ່ານີ້ກໍ ຂ້ານ້ອຍກໍເປັນແຕ່ອຸ່ນໃຈຈັ່ງຊັ້ນຈັ່ງຊີ້ນະ ຂ້ານ້ອຍຢາກມາຝາກມາຝັງອາຈານເນາະ. ໂອ້ຍ ຢາກຊິວ່າຈັ່ງໃດ ພະວ່າຢູ່ນີ້ກໍຫຼາຍແລ້ວນະ ແຕ່ສຸດທ້າຍກໍດ້ວຍຄວາມຄິດເຫັນຫົວອົກຂອງຄວາມເປັນແມ່ ວ່າຊັ້ນ ຢາກມີຕໍ່ລູກກໍລອງເອົາມາເບິ່ງ ວ່າຊັ້ນຊະ. ເຕືອນເທື່ອສອງເທື່ອບໍ່ຟັງ ແລ້ວກໍຈຳເປັນເດີ ຢ່າແມ່ເດີ ກໍລອງວ່າໃຫ້ໂອກາດ ວ່າຊັ້ນຊະ. ຂ້ານ້ອຍກໍຄືກັນ ຂ້ານ້ອຍນຶກເຖິງ ຂ້ານ້ອຍປົກກະຕິ ຂ້ານ້ອຍບໍ່ໄດ້ຮັບພະຮັບຈົວເດ້. ມັນຫຼາຍແລ້ວ. ແມ່ນວ່າປີກາຍນີ້ມີຕູ້ຜູ້ໜຶ່ງນະ ເພິ່ນກໍມາແຕ່ທາງແຖວສະຫວັນນະເຂດພຸ້ນນະ ມາເລາະວັດແຖວດົງໂດກນີ້ເປັນ 10 ປາຍ 20 ປາຍວັດ. ເຂດດົງໂດກ. ເມື່ອຍໝົດແລ້ວວ່າຊັ້ນຊະ. ອັນເພິ່ນບໍ່ຢາກໃຫ້ລູກເພິ່ນຢູ່ໃກ້ໂຮງຮຽນເດ້. ແມ່ນເລາະເບິ່ງຂໍວັດນັ້ນຈົນໝົດແລ້ວ ຕັ້ງແຕ່ໜອງບຶກ ໜອງບິກ ສະໂລງມາ ໂອ້ຍ ຈົນເມື່ອຍວ່າຊັ້ນ ສອງສາມມື້ນະ ມັນເປັນປິເປັນລົມຊ້ອນລົດຈັກຫັ້ນນະ. ໜ້າ ຈົນແຫຼຈົນຫຼອກ. ມາແລ້ວຂ້ານ້ອຍກໍເຮັດວຽກຢູ່ເນາະ ມາ ປົກກະຕິນີ້ຜູ້ອື່ນມານີ້ຂ້ານ້ອຍບໍ່ຮັບ ມານີ້ ລົງລົດແປັບ ບາດນີ້ຈອດລົດແປັບ ແລ້ວແມ່ນລາວເມື່ອຍ ຫຼືແມ່ນລາວແນວໃດເຮົາກໍບໍ່ຮູ້ ດັບພະແລະລົງໃສ່ຂີ້ດິນຂີ້ຕົມຫັ້ນນະ. ໂອ້ ນັ່ງໄດ້ຄາບບົນຂີ້ຕົມຫັ້ນນະ. ວ່າ ໂອ້ຍ ອາດຍາຍວ່າຊັ້ນ. ຂ້ານ້ອຍນີ້ຂໍເພິ່ງບຸນເພິ່ງບາລະມີຊັ້ນນະຊີ້ນະ. ເບິ່ງຫຼານຜູ້ມານຳນະ ກໍເຮັດໜ້າສະຄໍ ເພິ່ນລົດຈັກຜູ້ລະຄັນ ແມ່ເຖົ້າຊ້ອນຜູ້ໜຶ່ງ ຈົວຊ້ອນຜູ້ໜຶ່ງ ສະລໍມາກໍຄືເປັນຕາດີຕົນຊາດເນາະ ກໍເລີຍຮັບ ຮັບກໍບອກຫຼັງສັ່ງສອນ ມາອະໄລໃຫ້ຮຽນສູງຮຽນສິນ ກໍບໍ່ໄດ້ ບໍ່ເອົາໃຈໃສ່ລະ. ຄິດເຖິງແມ່ຕູ້ ໂອ້ຍ ເວົ້າ ໂທບອກແມ່ຕູ້ວ່າ ຫຼານເຈົ້າເປັນຊັ້ນຊີ້ ເອົາຄືນຊະເດີແມ່ຕູ້ ໄຫ້ສະອຶກສະອື່ນ. ລາວບໍ່ຮູ້ແນວຊິວ່ານະ ອຸກໃຈນະ. ນີ້ກໍ ອັນນີ້ຂ່າວວ່າໄປມາລຳມະລອຍຮ້າຍກວ່າເກົ່າ ແລ້ວຄັນຮ້າຍກວ່າເກົ່າ ແລ້ວກໍຊິໄດ້ຈຳເປັນ. ນີ້ກໍມີວ່າມີຈົວມານັ້ນແຫຼະ ເປັນບໍ່ດີບໍ່ງາມຫັ້ນແຫຼະ ມາຂໍຝາກຂໍຝັງ ບໍ່ໃຫ້ເອົາໝູ່ເອົາຄູ່ມາ ກໍລັກມາ ບາງເທື່ອເດິກດື່ນທ່ຽງຄືນ 11 12 ໂມງ 1 ໂມງ ກໍລັກເອົາໝູ່ມາ ມານອນຢູ່ໃນຫ້ອງຫຍັງນຳກັນນັ້ນແຫຼະ. ໝູ່ບໍ່ດີເພິ່ນນຳ ທາງນອກເພິ່ນນັ້ນແຫຼະ. ໂອ້ຍ ກໍອຸກໃຈຫຍັງດູ ແລ້ວຊິເຮັດແນວໃດນະ. ຂະໜາດມາຢູ່ນຳຄູບາອາຈານທີ່ອົບຮົມມີລະບຽບວິໄນ ຄັນໄປຢູ່ບ່ອນອື່ນຍິ່ງແລ້ວ ຍິ່ງຮ້າຍ. ຖ້າວ່າມີເງິນແລ້ວຊັ້ນປວດຫົວພ້ອມບາດແຫຼະ. ມີເງິນແລ້ວປວດຫົວມົວຕາແຫຼະ ເຂົ້າບໍ່ກິນ ນ້ຳບໍ່ກິນ ອາການນະເປັນຫ່ວງນະ. ບໍ່ບອກເຂົາກໍຮູ້ ອັນອາການ. ວັນນີ້ ອັນນະ ລັກສະນະຢູ່ໃນຖິ່ນທີ່ເໝາະສົມ ໃນທີ່ສັບປະຍະ ຂໍ້ສຸດທ້າຍກໍຄືວ່າ ທຳມະເປັນທີ່ສັບປະຍະ ຫຼື ທີ່ສະບາຍເນາະ. ໃຫ້ເພິ່ນແບ່ງອອກເປັນສອງ ໃນທາງໂລກກໍໝາຍເຖິງໃນຖິ່ນທີ່ມີໂຮງຮຽນ ສະຖານທີ່ສຶກສາ ໃຫ້ຄວາມຮູ້ສະຕິປັນຍານະ ມີຫຼັກວິຊາການທີ່ດີ ວ່າຊັ້ນສາ ພະອາຈານເນາະ. ຄືໝາຍຄວາມວ່າໄປໂຮງຮຽນທາງ ເຂົ້າໂຮງຮຽນທາງນອກກໍບໍ່ແມ່ນໄປເຂົ້າເອົາໃບປະກາດຊື່ໆ ແຕ່ວ່າຄູບາອາຈານກໍມີຄວາມຮູ້ໃນການຖ່າຍທອດວິຊາການ ຄວາມຮູ້ວິທະຍາສາດ ພູມິສາດ ມັນຫຍັງກະ ພາສາອັງກິດກະຈົບອອກມາກະຄືສາມາດໃຊ້ການໄດ້ ອັນຄວາມຮູ້ທາງໂລກກໍໄດ້ ບໍ່ແມ່ນວ່າໄດ້ແຕ່ໃບປະກາດມາແລ້ວ ອັນເຮັດຫຍັງກໍບໍ່ເປັນ ອັນນັ້ນບໍ່ແມ່ນ ອັນນັ້ນນະ ບໍ່ແມ່ນສະຖານທີ່ສັບປະຍະ ວ່າຈົບກໍຈົບຊື່ໆ ອັນນັ້ນນະ. ຖ້າໃນທາງທຳ ພະອາຈານ ກໍໝາຍເຖິງໃນທີ່ນັ້ນມີຄູບາອາຈານ ມີພະພິກຂຸສົງ ມີຄາລະວາດ ບັນດິດນັກປາດນະ ແນະນຳອົບຮົມສັ່ງສອນ ສິນສັ່ງສອນທຳ ມື້ວັນພະວັນສິນກໍໄດ້ຍິນສຽງໄຫວ້ພະສວດມົນ ສຽງເທດ ສຽງບັນຍາຍທຳມະ ວ່າຊັ້ນຊະ. ບໍ່ແມ່ນວ່າວັນພະວັນສິນ ບໍ່ແມ່ນວັນພະວັນສິນ ກໍຢູ່ໃນວັດກໍໄດ້ຍິນແຕ່ສຽງໝໍລຳ ສຽງລຳຊິງຈັ່ງຊີ້ນະ. ເອົາ ຕົວນີ້ໂຍມມາເວົ້າໃຫ້ຂ້ານ້ອຍຟັງແດ່ ພະອາຈານ ບາງວັດຈັກຢູ່ທາງໃດຄືລະ ອັນນີ້ກໍບໍ່ວ່າ. ໂອ້ຍ ຫຼາຍ ຫຼາຍ ບໍ່ຕ້ອງແມ່ນບາງລະ ຫຼາຍນະ. ວັນສິນວັນພະແທນທີ່ຊິເປີດເທດເປີດສູດ ບໍ່ ເປີດເພງອະ. ຈັກແມ່ນເພງແມ່ນຫຍັງ ໝໍລຳຊິງ ລຳຕັດ ລຳກອນ ລຳຂັບງຶ່ມ. ໂອ້ຍ ມັນບໍ່ແມ່ນໜ້າທີ່ຂອງພະສົງອົງເນນ ຢູ່ວັດຂ້ານ້ອຍໄດ້ຍິນແຫຼະ. ໂອ້ ມັນມີວັດຫຼາຍໆວັດຢູ່ຂ້າງກັນນີ້. ວັນສິນລະເປີດອະ ຕຶງໆໆ ລຳຊິງ ລຳກອນ ລຳຕັດ. ສະໄໝແຕ່ກີ້ກໍມີວ່າ ແມ່ຕູ້ແມ່ຕາເອົາແຜ່ນຊີດອກຊີດີໄປໃຫ້ເປີດລຳກອນລຳຕັດ. ອັນນັ້ນບໍ່ແມ່ນໜ້າທີ່ຂອງສົງ ບໍ່ແມ່ນກິດຂອງສົງ. ເຂົາຟັງ ເຂົາເບື່ອ ເຂົາໜ່າຍບໍ່ແຮງນະ. ທາງໂລກນີ້ເຂົາສະໜັບສະໜູນກັນເຕັມທີ່ຢູ່ແລ້ວ ສົ່ງເສີມກັນຢູ່ແລ້ວ ແຕ່ຫັ້ນມີໜ້າທີ່ຂອງພະສົງນີ້ ທຳມະຄຳສອນພະພຸດທະເຈົ້ານີ້ ເຮົາຄວນທີ່ຈະເຜີຍແຜ່ ຄວນທີ່ຈະສົ່ງເສີມ ຄວນທີ່ຈະເອົາມາເປີດໃຫ້ອອກຕົນຍາດໂຍມໄດ້ຍິນ ໄດ້ເພື່ອຂັດເກົາ ໄດ້ເພື່ອອັນນ່າ ກ່ອມເກົາຈິດໃຈພວກເຮົານີ້ ບໍ່ໃຫ້ມັນລູບມັນຫຼົງໄປໃນກິເລດທັງຫຼາຍ ວ່າຊັ້ນຊະ. ອັນນີ້ບໍ່ໄດ້ຍິນຈັກເທື່ອ ເຂົ້າໄປວັດກໍໄດ້ຍິນແຕ່ໝໍລຳຊິງ ແດງໆໆ. ຂ້ານ້ອຍມື້ນັ້ນ ຂ້ານ້ອຍກໍໄປໃນເມືອງ ກໍໄປຟັງທາງນັ້ນ ຢູ່ແຖວໃນເມືອງ. ໂອ້ ຂ້ານ້ອຍວ່າ ຢູ່ແຖວໃນເມືອງແທນທີ່ຈະໄດ້ຍິນສຽງເທດສຽງທຳມະ ມັນຫຼາຍຢູ່ແລ້ວ ອັນຢູ່ຂ້າງອ້ອມວັດນະ ມັນຫຼາຍຢູ່ແລ້ວ ເປີດແຮງແລ້ວ ເທກບາກໍແຮງຢູ່ແລ້ວ. ພວກກິນເຫຼົ້າເມົາຢາຢູ່ແຖວບ້ານເຂົາເປີດບໍ່ແຮງແລ້ວນະ. ອັນນີ້ຄຳວ່າວັດນີ້ ຄູບາອາຈານຍັງບໍ່ມີທຳມະມາເປີດ ຂ້ານ້ອຍລະສະເທືອນໃຈ. ທັງໆນີ້ຄູບາອາຈານທັງຫຼາຍ ແລ້ວມື້ອື່ນນີ້ຊິຕັກບາດຈັ່ງຊີ້ນະ ມື້ອື່ນນີ້ຊິຕັກບາດຢູ່ແລ້ວ. ແລ້ວມື້ນີ້ກໍເປັນມື້ກຽມປະດັບເອ ປະດັບທຸງແລ້ວ ເຫັນທີ່ຈະໄດ້ຍິນສຽງທຳມະແດ່ ຈັ່ງຊີ້ນະ. ປະດັບທຸງໄປກໍໃສ່ໝໍລຳຊິງໄປນະ. ຕຶງໜຶ່ງ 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 ຕຶງໜຶ່ງ. ຂ້ານ້ອຍນີ້ 3 ປີລະ ເປີດແຕ່ອາຈານຈະລັນຜູ້ດຽວ. ເຂົາຈົວນ້ອຍວ່າ ເຂົາວ່າ ຄືບໍ່ອັບເດດນະເທດນີ້ນະ. ໂອ້ຍ ເຈົ້າຟັງໃນ 3 ປີນີ້ນະ ທຸກວັນສິນເຈົ້າຟັງ ເຈົ້າຈື່ມີຫຍັງແດ່ ລອງຖາມເບິ່ງດູຫັ້ນນະ. ຟັງອາຈານຈະລັນເທດຕັ້ງແຕ່ ມັນມີ 10 ເລື່ອງເດ້. ເປີດໃຫ້ຟັງ ເປີດແຕ່ອາຈານຈະລັນນັ້ນແຫຼະ ກັບຫຼວງປູ່ເສີມ. ເພາະວ່າຄືບໍ່ອັບເດດທຳມະແດ່ວ່າຊັ້ນ. ໂອ້ ຂໍອະນຸຍາດພະອາຈານ ອັນນີ້ຊະ ອັນນ່າ ທຳມະສັບປະຍະນີ້ ເລື່ອງທາງໂລກສັບປະຍະນີ້ ເອົາ ຕົວໂຍມກໍຄືຊິໄປຫາໂຮງຮຽນເອກະຊົນຕ່າງໆຢູ່ແລ້ວນີ້ນະ. ໂຮງຮຽນດີໆຢູ່ແລ້ວ ແຕ່ວ່າສະຖານທີ່ສັບປະຍະນີ້ ບາງເທື່ອກໍໜ້າເຫັນໃຈ ເອົາ ຕົວໂຍມບາງ ພະອາຈານ ຄືຢູ່ທາງເຂດເມືອງຂ້ານ້ອຍຫັ້ນນະ ທາງ ໂອ້ ທາງບໍ່ແຕນ ທາງຫຍັງ ມັນບໍ່ມີຄູບາ ພະອາຈານ. ມັນບໍ່ມີຄູບາ ມັນ ເພິ່ນກໍບໍ່ມີປະສົບການໃນການໄປພາໄຫວ້ພະສູດມົນແດ່ ຮຽນໄຫວ້ພະແປກໍບໍ່ຮູ້ ນຳພານັ່ງສະມາທິກໍບໍ່ຮູ້ນຳພານະ ພະອາຈານ. ເພິ່ນກໍເລີຍໂທມາຫາ ໂທມາຫາແລ້ວກໍເລີຍບອກເພິ່ນວ່າ ຄັນແມ່ອອກຢາກໃຫ້ໄປນຳພາກໍໄປໄດ້ຢູ່ ຊ່ວງເຂົ້າພັນສານະ ພະພຸດທະເຈົ້າເພິ່ນກໍມີການໄກ ເບິ່ງການໄກຢູ່ດອກວ່າ ຫາກຊ່ວງເຂົ້າພັນສານີ້ ຫາກວ່າ ຫຼືວ່າມີການ ໂດຍສະເພາະກ່ຽວຂ້ອງກັບການເຜີຍແຜ່ທຳມະຂອງພະພຸດທະເຈົ້ານີ້ນະ ກໍສາມາດໄປໄດ້ ຫາກວ່າເອົາຕົວນີ້ຍາດໂຍມນີ້ນິມົນໄປຈັ່ງຊີ້ນະ ເປັນຂໍ້ໜຶ່ງຈັ່ງຊີ້ນະ. ຫາກວ່າ ໂອ້ ພວກຂ້ານ້ອຍນິມົນຄູບາອາຈານມາເທດມາໂປດມາຫຍັງແດ່ ຢູ່ກາງພັນສາບໍ່ມີຄູບາອາຈານມາເທດສະນາໂປດ ພໍຈະໄດ້ຮູ້ວິທີໄຫວ້ພະສູດມົນນັ່ງສະມາທິ ຫຼືຢາກຟັງເທດຄູບາອາຈານນີ້ກໍມາໄດ້ຈັ່ງຊີ້ນະ ຢູ່ໃນຫ້າມື້ຫົກມື້ຈັ່ງຊີ້ນະ ບອກເພິ່ນນະ. ກໍວ່າຊິໄປ ເອົາມາຝົນຕົກຝົນນັ້ນ ເອົາໄປມາບໍ່ໄດ້ໄປຊ້ຳ ກໍວ່າຊິໄປແລ້ວ ພໍດີຂ້ານ້ອຍກໍຕິດອັນຫຼາຍຢ່າງແດ່ນະ. ເອົາເພິ່ນວ່າ ເອົາໄວ້ໂອກາດໜ້າ ມື້ນີ້ຢູ່ທາງພຸ້ນວ່າຄູບາອາຈານຊ້ຳວ່າບໍ່ຮູ້ຫັ້ນນະ. ອັນນີ້ກໍສະຖານທີ່ສັບປະຍະນີ້ ໝາຍຄວາມວ່າທຳມະສັບປະຍະນີ້ ມັນຄືບໍ່ມີຄູບາອາຈານພາເຮັດພາທຳ ນີ້ແຫຼະ ຂ້ານ້ອຍວ່ານະ ບາງຖິ່ນບາງທ່ານ ມີຄູບາອາຈານຢາກເທດລຳທຳສູດໃຫ້ແມ່ອອກແມ່ຕົນຟັງ ແມ່ອອກຊະບໍ່ຟັງ. ໂດຍ ມາລົມກັນ ມາຫຍອກກັນ ມາວັດມາວາ. ໂດຍ ປາກແລບໆໆ ພະເທດນະໂມໃສ່ ນັ່ງຢອງຍໍຂຶ້ນແລ້ວ ອັນແຫຼະ ນັ່ງຢອງຍໍຂຶ້ນລົມກັນ ນັ້ນນັ້ນນີ້ ອ້າງວ່າໄປແຜ່ກັນເທດໃຫ້ພະໃຫ້ສົງ. ແຕ່ກີ້ເຈົ້າຄືບໍ່ແຜ່ເຈົ້າ ຍາມເພິ່ນເທດເຈົ້າໄປແຜ່ເຮັດຫຍັງ? ບໍ່ມີຄວາມເຄົາລົບສັບປະຍະ ບໍ່ມີຄວາມເຄົາລົບທຳມະນີ້. ອັນນີ້ກໍຖືວ່າຂາດໂອກາດ. ໂດຍ ຂາດພາດທີ່ເກີດມາເປັນມະນຸດເສຍເວລາ. ໂດຍ ພາດ ອັນ ຊຳໜັກໄປກວ່ານັ້ນ ພະອາຈານ ຢູ່ທາງໃດລະ ເອົາ ຢູ່ເຂດທາງໃດກໍແລ້ວແຕ່ລະ ມື້ວັນສິນວັນພະ ເອົາ ຕົວໂຍມມັນຢາກໄປໄຫວ້ພະກໍໄປ. ມີຄູບາອາຈານຢູ່ວັດບ້ານ ຢູ່ວັດ ຢູ່ໃນວັດອົງໜຶ່ງ. ແຕ່ວ່າອອກຕົວໂຍມໄປໄຫວ້ພະແລ້ວ ຄູບາອາຈານເຫັນນີ້ຈະມາພາອອກຕົວໂຍມໄຫວ້ພະ ຮູ້ກໍດີ ບໍ່ຮູ້ກໍດີ ກໍມານັ່ງ ມາເປັນກຳລັງໃຈ ສຶກສາໄປນຳກັນກໍຍັງດີ. ຄືຢູ່ທາງອັນບໍ່ແຕນນີ້ ຄູບາກໍມາ ແຕ່ວ່າບໍ່ຮູ້ຫັ້ນນະ ແຕ່ວ່າກໍສຶກສາໄປນຳກັນຫັ້ນນະ. ອອກຕົວໂຍມຮູ້ແດ່ ພະຮູ້ແດ່ ກໍປຶກສາຫາລືກັນ ກໍແຕ່ເປັນທີ່ໜ້າວ່າພູມໃຈນຳເພິ່ນ ແຕ່ວ່າເປັນທີ່ໜ້າເສຍດາຍວ່າມັນຢູ່ຫ່າງໄກຄູບາອາຈານ ວ່າຊັ້ນຊະ. ອອກຕົວໂຍມໄປວັນສິນວັນພະ ແຕ່ບໍ່ມີຄູບາອາຈານພາເຮັດພາທຳ. ແຕ່ອັນນີ້ຢູ່ໃກ້ຢູ່ ອອກຕົວໂຍມວັນສິນວັນພະໄປ ນຶກວ່າຄູບາອາຈານຈະພາເຮັດພາທຳ ອອກຕົວໂຍມໄປໄຫວ້ພະຢູ່ທີ່ວັດ ຄູບາອາຈານ ນອນຟັງເພງ ເປີດຕູ້ຢູ່ອັນກຸຕິນະ ຕຸ່ມ ຕຸ່ມ ຕຸ່ມນະ ເພງປ່ອຍຝ້າຍບໍ່ ເພງປ່າເຄາະໃຫຍ່ບໍ່ ເພງຕ່າງໆ ວ່າຊັ້ນຊະ. ອອກຕົວໂຍມໄຫວ້ພະຢູ່ສາລາພີ້ນະ ພະອັນເປີດຕູ້ຢູ່ພຸ້ນນະ. ແລ້ວເພິ່ນກໍວ່າ ໂອ້ຍ ອາຈານຄືມາພາພວກຂ້ານ້ອຍໄຫວ້ພະສູດມົນເດ້. ບໍ່ ກໍເສີຍກໍນັ້ນໄປ ວ່າເພິ່ນມາເວົ້າໃຫ້ຟັງ. ອັນນີ້ຟັງແລ້ວມັນສະຫຼົດໃຈ ພະອາຈານ ໜ້າທີ່ຂອງຕົວເອງ ຊັ້ນເຂົ້າອອກຕົນຍາດໂຍມແລ້ວ ຫຼືວ່າເປັນໜ້າທີ່ວ່າເປັນບວດໃນພຸດທະສາສະໜາ ເປັນລູກສິດລູກຫາພະພຸດທະເຈົ້າ ແລະ ແທນທີ່ຈະຊ່ວຍກັນແນະນຳອອກຕົນຍາດໂຍມໃຫ້ຮູ້ສິນຮູ້ທຳ ວັນສິນວັນພະ ອອກຕົນຍາດໂຍມເພິ່ນເປັນ ຂະໜາດເປັນອອກຕົນຍາດໂຍມ ເພິ່ນຍັງສະແຫວງຫາສິນຫາທຳ ໂຕເປັນຜູ້ຢູ່ໃກ້ວັດໃກ້ວາ ກໍຍັງບໍ່ຮູ້ຄຸນຄ່າຂອງສິນຂອງທຳ ຍັງບໍ່ມອງເຫັນໜ້າທີ່ຂອງຕົວເອງວ່າຕົວເອງເປັນພະສົງ ຊ້ຳໄປເປີດເພງໝໍລຳໄປພຸ້ນນັ້ນ. ຟັງແລ້ວນີ້ກໍເປັນໜ້າເສຍໃຈ ໜ້າເສົ້າໃຈ ພະອາຈານ. ບາງເທື່ອນີ້ກໍເປັນຄູບາອາຈານທີ່ໄດ້ສຶກສາຮຽນໄດ໋. ໂດຍ ບາງຄົນກໍຢູ່ລະດັບອະນຸປະລິນຍາຕີ ຢູ່ປະລິນຍາຕີກໍມີກໍ. ໂດຍ ອັນທີ່ວ່າເຮົາເວົ້າມານີ້ນະ ມີການສຶກສາທາງໂລກ ແຕ່ວ່າບໍ່ມີການສຶກສາທາງທຳນີ້ ໃຊ້ການບໍ່ໄດ້. ໂດຍ ເໝືອນກັບຄົນຂາກຸດນະ ຍ່າງຂາດຽວ ເຈົ້າແລ້ວຊາດ ເຈົ້າຊິສິກອອກໄປກໍແລ້ວແຕ່ ໄປເຮັດ ມີຈົບໃບປະກາດແລ້ວສິກອອກໄປ ໄປເຮັດວຽກເຮັດການ ກໍບໍ່ຈຳເລີນ. ແມ່ນ ເພາະວ່າເຈົ້າມີແຕ່ຂາດຽວຍ່າງແງະໆ ແມ່ນແລ້ວ ແມ່ນວ່າເຮົາມາຫຼາຍ ອັນນີ້ກໍເປັນຖານະຄິດເຮົາວ່າ ອອກແຕ່ໂຍມກໍອາດບໍ່ເຂົ້າໃຈ ຫຼືວ່າຄູບາອາຈານເຮົາອາດຈະວ່າ ເຮົາມາບວດແລ້ວ ເຮົາເອົາຢູ່ໃນວັດແລ້ວອາໄສແຕ່ຮຽນທາງໂລກ ກໍນຶກວ່າໄດ້ທຳໜ້າທີ່ ແຕ່ທີ່ຈິງມັນບໍ່ແມ່ນ ຫຼືວ່າອອກແຕ່ໂຍມກໍນຶກວ່າບວດເຂົ້າມາແລ້ວກໍຄືຈະເທດໄດ້ສອນໄດ້ນຳກັນໝົດ ແຕ່ທີ່ຈິງແລ້ວມັນຍັງຕ້ອງທຳຄວາມເຂົ້າໃຈອີກຕື່ມ ເພາະວ່າຄູບາອາຈານອາຈານບາງອົງກໍໃຫ້ຮຽນທຳມະຊະບໍ່ເອົາເລີຍ ຈັ່ງຊີ້ນະ ພະອາຈານບໍ່ ແທນທີ່ວ່າຮຽນທາງໂລກເດກໍຮຽນ ແຕ່ເວລາວ່າງກໍຄວນຈະສຶກສາທຳມະ ຄວນຈະຫາຄວາມຮູ້ປະດັບທາງພຸດທະສາສະໜານີ້ ບໍ່ຍອມຮຽນເລີຍ. ບັດນີ້ມາເທດ ບັດນີ້ຄູບາອອກຕົນໂຍມບາງຜູ້ບາງທ່ານມາເວົ້າພະອາຈານເນາະ ຄູບາອາຈານຢູ່ວັດຂະນ້ອຍນະ ໄປຮຽນແຕ່ທາງໂລກ ໄປຮຽນທາງກົດໝາຍ ໄປຮຽນຫຍັງກໍດີ ກໍບໍ່ວ່າດອກ ເພິ່ນສະແຫວງຫາຄວາມຮູ້ ແຕ່ວ່າມາເທດຊ້ຳເອົາເວົ້າເລື່ອງມາດຕານັ້ນມາດຕານີ້ ມາເວົ້າທາງກົດໝາຍພຸ້ນນະ ມາເວົ້າແລ້ວມັນບໍ່ເຂົ້າກັນກັບການເທດນະ ເພິ່ນວ່າ ມັນກະ ຂະນ້ອຍຟັງແລ້ວມັນກະຈັກຈັ່ງໃດຢູ່ຫັ້ນນະ ເປັນຄູບາອາຈານແທນທີ່ຈະມາເທດສິນເທດທຳນະ ເທດໃຫ້ທານຮັກສາສິນ ຈະເລີນເມດຕາພາວະນາ ຊ້ຳເວົ້າເລື່ອງມາດຕາກົດໝາຍມາເທດໃຫ້ອອກຕົນໂຍມຟັງນະ ມັນບໍ່ແມ່ນພະຈັ່ງໃດແລ້ວຫັ້ນນະ. ອັນນີ້ກໍຢາກຝາກວ່າ ຮຽນກໍຮຽນໄດ້ ແຕ່ກໍຢ່າລືມວ່າ ນີ້ວັດຢ່າງໜຶ່ງ ພື້ນຖານຢ່າງໜຶ່ງ ທຳມະຢ່າງໜຶ່ງນະ. ອັນນີ້ກໍຈະເວົ້າສະຫຼຸບມາຈາກວ່າ ລັກສະນະຖິ່ນທີ່ເໝາະສົມເປັນມົງຄຸນຂໍ້ໜຶ່ງແກ່ຊີວິດນະ ແກ່ຄວາມສຸກ ຄວາມຈະເລີນຂອງພວກເຮົານີ້ ການເລືອກສະຖານທີ່ນີ້ເປັນສິ່ງທີ່ສຳຄັນ. ຕັ້ງແຕ່ເວົ້າມາຕັ້ງແຕ່ອາວາສ ຫຼືໃນສະຖານທີ່ສັບປະຍະເນາະ ແທນສະຖານທີ່ສະບາຍກໍເປັນສິ່ງສຳຄັນຂໍ້ໜຶ່ງເນາະ. ທີ່ຈິງແລ້ວສະຖານທີ່ນີ້ເປັນຕາຢາກເວົ້າຫຼາຍ ຢາກເວົ້າຫຼາຍ ແຕ່ວ່າບໍ່ໝົດກໍບໍ່ເປັນຫຍັງ. ຊິໜ້ານີ້ເວົ້າເລື່ອງກຳຖິ້ນຊະ. ໂດຍ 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 ເລື່ອງກຳຖິ້ນ ອັນນີ້ກໍຍັງເຫຼືອເວລາຢູ່ປະມານ 12 ນາທີເນາະ 11 ນາທີ. ເອົາ ຕົວໂຍມຜູ້ໃດມີທາງບ້ານຢາກຈະໂທມາສົນທະນາ ຄຳຖາມອີ່ຫຍັງກະຂໍຈະເລີນພອນເດີ ໂທມາທາງເບີ 303-2821 ນະ. ຄັນບໍ່ມີກໍນິມົນອາຈານແກ້ວເສີມໄປເລີຍ. ໂດຍ ສະຫຼຸບມາ ພະອາຈານເນາະ ທັງສີ່ຂໍ້ນະ ມາ ກໍມາເວົ້າຍ້ອນຄືນອີກໜ້ອຍໜຶ່ງ ບາງເທື່ອບາງຄົນອາດຈະບໍ່ໄດ້ຟັງ ກໍຄືວ່າມາເວົ້າເລື່ອງຖິ່ນທີ່ເໝາະສົມນີ້ເປັນມົງຄຸນຂໍ້ໜຶ່ງເນາະ. ສາຍໂທມາເນາະ. ຮັລໂຫຼ ນ້ອມນະມັດສະການພະອາຈານທັງສອງ. ຈະເລີນພອນ ໂທມາຈາກທາງໃດນະຄຸນພໍ່ເນາະ? ພະວິໄສ ພະວິໄສ. ຂ້ານ້ອຍອັນ ບໍ່ໄດ້ ຂ້ານ້ອຍໄປບ້ານ ບໍ່ໄດ້ຢູ່ບ້ານລະ ບໍ່ໄດ້ໂທຖາມດົນແລ້ວ. ຢາກຖາມເນາະ ຢາກຖາມເນາະ. ໂດຍ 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 ຂ້ານ້ອຍຢາກຖາມວ່າ ອັນທາດນີ້ນະເນາະ ໂອ້ ທາດອັນອ້ອມວັດ ຫຼືວ່າຢູ່ພູຢູ່ປ່ານີ້ນະ ລະພໍ່ແມ່ເຂົາລົ້ມຕາຍແຕ່ຕອນສົງຄາມພຸ້ນ. ໂອ້ ແລ້ວຕອນນີ້ນະ ລູກເຕົ້າລູກຫຼານຢາກເຮັດທາດຄືນ ເຮັດຄວນເຮັດໄດ້ບໍ່ ຫຼືບໍ່ຄວນເຮັດເນາະ? ແນວນັ້ນນະ ຂ້ານ້ອຍຈະຖາມເລື່ອງສ້າງທາດສ້າງນັ້ນ ມັນເປັນອານິສົງເຮັດບໍ່ ມັນດີເຮັດບໍ່ ວ່າຊັ້ນຊະ. ຫຼືວ່າໄວ້ນຳເຈົ້ານຳເຮືອນ ຄືແນວໃດເນາະ? ຂ້ານ້ອຍຈະຖາມ ທາດລູກນີ້ໄດ໋. ເອົາ ຂອບໃຈ. ຈະເລີນພອນເດີ ປະຕູໃຫຍ່ເດີ. ອັນນີ້ມັນຈະແກ້ວຕອບມາ. ພະອາຈານເນາະ ຄັນວ່າເລື່ອງການສ້າງທາດນີ້ເນາະ ໃນສະໄໝພຸດທະເຈົ້ານີ້ ຄັນວ່າສ້າງທາດນີ້ ເພິ່ນເອົາໄປບັນຈຸໄວ້ນີ້ ສ່ວນຫຼາຍກໍເປັນອັດຖິທາດ ເປັນພະບໍລົມສາລີລິກະທາດເນາະ ຢ່າງເຊັ່ນ ພະອະລະຫັນ ພະອະລະຫັນເຈົ້າທັງຫຼາຍ ຫຼືວ່າ ພະພຸດທະເຈົ້າ ພະອັນທີ່ເພິ່ນບັນລຸທຳໄວທີ່ສຸດ ເປັນພໍ່ອອກຫັ້ນນະ ຊື່ແມ່ນຫຍັງເນາະນະ ທີ່ຖືກງົວຊົນຕາຍຫັ້ນນະ ເພິ່ນກໍຍັງໃຫ້ໄປກໍ່ທາດໄວ້ ທັງໆເປັນພໍ່ອອກ ແຕ່ວ່າໄປ ອັນນັ້ນນີ້ຍ້ອນວ່າເປັນເອົາໄປເພື່ອໄວ້ສັກກາລະບູຊາ ວ່າຊັ້ນຊະ. ບັດນີ້ທາດເຮົາເຈົ້າຂ້ອຍຂີ້ເຫຼົ້າເມົາຢາ ຫຼືວ່າເອົາຕົວໂຍມຜູ້ບໍ່ເຄີຍເຂົ້າວັດຟັງທຳ ຫຼືວ່າເຮົາຊິຕາຍແລ້ວຊິໄປກໍ່ໄວ້ໃນວັດນີ້ນະ ຂ້ານ້ອຍວ່າຄິດວ່າບໍ່ເໝາະສົມ. ບໍ່ເໝາະນະ ບໍ່ເໝາະສົມ. ບໍ່ເໝາະ ລອງອະທິບາຍໃຫ້ຟັງຊັດເຈນເບິ່ງດູ. ນິມົນ ນິມົນພະອາຈານ ເພິ່ນວ່າມາ ຂ້ານ້ອຍຊິວ່າຕື່ມ ບໍ່ເໝາະ ມັນເພາະແມ່ນຫຍັງ ອັນຕັ້ງທາດ ອັນບໍ່ເໝາະນີ້ ໜຶ່ງ ຂ້ານ້ອຍວ່າ ອັນ ວ່າເບິ່ງດູ ອັນນ່າ ສະຖານທີ່ຢູ່ວັດນີ້ ມັນຄັບແຄບຢູ່ແລ້ວນະ. ສອງ ທາດນີ້ຄວນທີ່ຈະເປັນບັນຈຸທາດຄູບາອາຈານ ຜູ້ມີສິນມີທຳ ເອົາໄວ້ສັກກາລະບູຊານະ. ສາມນະ ໄປກໍ່ທາດໄວ້ແລ້ວນະ ມັນຮົກ ມັນບໍ່ມີບ່ອນຢູ່ ມັນແອອັດ ແລ້ວກະຍຸງ ແລ້ວກະອັນນ່າ ເອົາໄປກໍ່ໄວ້ແລ້ວກະ ຫຍ້າຮົກກໍບໍ່ ມັນຫຍ້າຮົກ ພະອາຈານ ແລ້ວກໍ ກະແປ້ງກໍມາຖິ້ມ ໂດຍ ໂດຍ ແລ້ວໄປຖິ້ມໄວ້ຫັ້ນ ດອກໄມ້ທູບທຽນໄປຫຍັງກໍມາຖິ້ມໃສ່ຫັ້ນ ໂດຍ ໂດຍ ບູຊາແລ້ວບໍ່ມາເກັບມາ ແລ້ວເຕັມ ບັດນີ້ສົມມຸດວ່າບາງວັດນີ້ ກໍ່ແຖວໜຶ່ງແລ້ວຍັງບໍ່ພໍ ມາເຕັມແລ້ວມາກໍ່ສອງແຖວ ກໍ່ສາມແຖວ ເອົາໄປເອົາມາ ຄູບາອາຈານຈະຫາບ່ອນຢູ່ກໍບໍ່ມີບັດນີ້ ຕາຍແລ້ວຍັງມາຍາດບ່ອນຢູ່ຄູບາອາຈານອີກຕື່ມ ຍັງບໍ່ພໍອີກນະ. ຕອນເປັນໄທບ້ານກໍເປີດເພງໃຫ້ຄູບາອາຈານຟັງ ຍັງລົບກວນຄູບາອາຈານແລ້ວນະ. ຕາຍແລ້ວກໍສະມາຍາດບ່ອນຢູ່ຄົນກິນ ຕາຍແລ້ວຍັງບໍ່ພໍ ຍັງມາຍາດພະສົງຢູ່ອີກນະ. ແລ້ວອີເຮັດຈັ່ງໃດ ເອົາຕົວໂຍມ ຂ້ານ້ອຍກໍບູຊາແລ້ວ ກໍບູຊາຢູ່ນະ ແຕ່ແທ້ຈິງແລ້ວ ຖ້າເປັນໄປໄດ້ນະ ຂ້ານ້ອຍວ່າ ເອົາຈັ່ງຊີ້ຄະ ຄັນວ່າບໍ່ຢາກໄປໄວ້ບ່ອນອື່ນ ເອົາໄວ້ເປັນທີ່ລະລຶກ ກະສ້າງກຳແພງວັດ ແລ້ວເອົາໄວ້ເປັນເຈາະເປັນຮູ ເປັນຮູ ແລ້ວເອົາຮູບຫຍັງໃສ່ ແລ້ວເປັນລັອກໃຜລັອກມັນນີ້ ມັນຈະບໍ່ກີດຫຼາຍ. ອັນນີ້ມັນກີດເຕັມວັດໄປໝົດ ມີແຕ່ທາດ ຈະເຮັດຫຍັງກໍບໍ່ໄດ້ ບັດນີ້ເຕັມທາດໄປໝົດ ພະອາຈານ. ແລ້ວອັນໜຶ່ງ ອັນໄປໄວ້ທົ່ງໄຮ່ທົ່ງນາ ໄວ້ຕາມເຢົາຕາມເຮືອນເຈົ້າຂອງຫັ້ນ ເຮົາກໍເຫັນໄດ໋ ກໍມີ ກໍມີ ເຂົາເຈົ້າໄປຕັ້ງໄວ້ໜ້າບ້ານ ເຂົາເຈົ້າວ່າທາດພໍ່ທາດແມ່ ຮອດຍາມນັ້ນ ແລ້ວກໍສັກກາລະບູຊາ ຫົດສົງບູຊາ ດອກໄມ້ທູບທຽນ ຕົວເອງຄ່ຳມາກໍ ໂອ້ ໄດ້ບູຊາ ຕື່ນມາມັນຮົກມັນເປື້ອນ ກໍໄດ້ປັດໄດ້ກວາດ ອັນນັ້ນເອີ້ນວ່າບໍ່ໄດ້ອຸປະຖາກຄ້ຳຊູພໍ່ແມ່ແທ້. ດິນໄຮ່ດິນນາກໍໄດ້ ເປັນຫຍັງ ບໍ່ ຢູ່ໃສ່ໜ້າບ້ານໜ້າເຮືອນ ບໍ່ເປັນຫຍັງ ພະອາຈານ ຫຼຽວເຫັນແລ້ວກໍປັດ ອັນນີ້ ໃຫ້ເພິ່ນເຝົ້າໄຮ່ເຝົ້ານາຢູ່ຫັ້ນກໍແຮ່ງດີແລ້ວຫວາ. ເວົ້າໃຫ້ຟັງ ຄວາມມັນບໍ່ດີຂອງການໄປຕັ້ງທາດນີ້ນະ ໂດຍ ຊິເວົ້າໃຫ້ຟັງນະ ໂດຍ ນອກຈາກເພິ່ນເວົ້າມາແລ້ວ ໂດຍ ເພິ່ນເວົ້າໄປກໍແມ່ນ ແມ່ນ ມັນສ່ວນໜຶ່ງວ່າຊັ້ນຊະ ແລ້ວມັນ ຂ້ານ້ອຍຊິວ່າ ອັນບໍ່ດີ ອັນທີ່ແທ້ທີ່ຈິງນີ້ ໜຶ່ງມາ ໄປບູຊາເອົາດິນວັດນັ້ນນະ 300,000 ກີບຕໍ່ແມັດໜຶ່ງ ແລ້ວກໍກາຍມາອີກ ເທໜ້າແຫຼະ ຕັກນັ້ນຊັ້ນຊີ້ ຕົ້ນໄມ້ຕົ້ນຕອກຢູ່ໝໍ້ທາດ ເພິ່ນຕັດຖິ້ມໝົດ. ໂອ້ ວ່າມັນໃຫຍ່ມາລະ ທາດເພິ່ນຊິລຸຊິກົນໄປແຫຼະ ລະເວົ້າໄປແລ້ວ ບັດນີ້ ທຳລາຍຂອງສົງອີກ ຈານແກ້ວເອີຍ ແລ້ວເຮົາຊິໄປປຸກໄປກໍ່ບ່ອນໃດ ໝໍ້ທາດເພິ່ນກໍບໍ່ໄດ້ ເພິ່ນວ່າໝໍ້ທາດເພິ່ນ ມັນຊິຫັກ ມັນຊິພັງ ກາຍເປັນຂອງເຂົາເຈົ້າໝົດເລີຍ ດິນດອນຕອນຫຍ້ານັ້ນນະ ແນ່ ແນວໃດ ຄັນສົມມຸດມີອັນຜູ້ໃດຜູ້ໜຶ່ງ ບໍ່ເດັກນ້ອຍວ່າໄປຢອກໄປກວນ ກໍມາຫີນຕົກໃສ່ ມັນຫັກມັນແຕກ ກໍມາວ່າໃຫ້ພະສົງອົງນີ້ ທາດຂ້ານ້ອຍຄືວ່າຫັກ ທາດຂ້ານ້ອຍຄືວ່າແຕກ ເອົ້າ ມັນຊິໄປຮູ້ ມັນຢາກແຕກ ມັນຢາກອອກແລ້ວ ມັນຢາກໄປເກີດໄປຂາດ ມັນບໍ່ຢາກຢູ່ຫັ້ນແລ້ວ ມັນອຶດອັດ. ອັນທີສອງມາ ວັນພະວັນສິນນະ ຈັ່ງເອົາພຸ່ມດອກໄມ້ ບາງຄົນເອົາຮອດເບຍ ເອົາຮອດເຫຼົ້າ ຮອດວິສກີ ຈອນນີ ຈອນນີ ບໍ່ ຈອນນີມັນແພງໂພດ ອັນນ່າ ເອົາຫຍັງ ເປັບຊີ ເອົາອັນ ມິຣິນດາ ມິຣິນດາ ສາລະພັດ ເອົາໄປຕັ້ງເອເພິ່ນນະ ບໍ່ພໍເພິ່ນມາກິນນະ ມາຕັ້ງ ແລ້ວກະມີເຂົ້າຕົ້ມເຂົ້າໜົມ ເບິ່ງມົດເບິ່ງແມງເຈາະຍະຍະຍະ ເໝັນບູດເໝັນເນົ່າ ແລ້ວກະກະປ໋ອງເພິ່ນ ເອັມຮ້ອຍເອັມແລມຫຍັງກໍໄປປະຫັ້ນ ແລ້ວມີຈັກສິນແດ່ເຂົາເຈົ້າມາເກັບ. ມີແຕ່ເອົາໄປຖິ້ມໄວ້. ແມ່ນ ບໍ່ມີ ມີແຕ່ວ່າຖິ້ມໄວ້ ເອົາຮອດຍາມນັ້ນແລ້ວພາກັນມາເກັບ ຄັນເກັບແລ້ວເອົາໄປຖິ້ມຢູ່ຢາວຢູ່ເຮືອນ ໄປຖິ້ມບ່ອນອື່ນບໍ່ ເກັບແລ້ວ ກວາດໆ ໂຍນໄປຂ້າງໆຫັ້ນ ກວາດໆ ນັ້ນໆ ກໍຖິ້ມໂຍນໄປຂ້າງຫັ້ນ ແຫຼະ ຄືເກົ່າ ພະສົງອົງເນນຕ້ອງໄປມ້ຽນຢູ່ເລື້ອຍ ນີ້ ແລ້ວຮອດກາງພັນສາ ຫຍ້າຮົກຫຍ້າຕຶບ ຍຸງບັກຫຼາຍ ມີຈັກຄົນຊິເຂົ້າມາ ພັດມາສີລ້າງ ທາດພໍ່ມາລົກຫຍ້າລົກຄາ ຫາຊອກຫາສີ ປະດັບຕົກແຕ່ງ ຕັດຕົ້ນໄມ້ຕົ້ນຫຍັງມັນທີ່ມັນໂກ່ງ ມັນຫຍັງມັນຕຶບ ບໍ່ມີ. ອັນທີສາມ ຮອດຍາມເດືອນ 5 ບັດນີ້ ມາລ້າງທາດລ້າງຫຍັງ ກໍເອົານ້ຳພະຫັ້ນແຫຼະ ນ້ຳວັດນັ້ນແຫຼະ ມາລ້າງອີກ ເປີດເອົາແຮງເທົ່າໃດກໍບໍ່ວ່າແຮງ ບາງຄົນເອົາອັນຫຍັງ ໄດນັ້ນມາພ້ອມ ໄດອັນແບບເຂົາສີດລົດ ໄດລ້າງລົດນະ ມາສີດ ແລ້ວກໍສຸບໄຟວັດຫັ້ນອີກຕື່ມແຫຼະ ນະ ມັນເບິ່ງແລ້ວບໍ່ມີອານິສົງຫຍັງເກີດທັງນັ້ນ ຈັນແກ້ວ ລາມມາ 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 ຈາກແຖວໜຶ່ງເປັນສອງແຖວ ສາມແຖວ ບໍ່ມີອານິສົງຫຍັງ ຜິດຖຽງກັນ ບໍ່ມີອານິສົງແມ່ນຫຍັງທັງນັ້ນແຫຼະ ມີແຕ່ຄວາມທີ່ທຳໃຫ້ວັດວຸ່ນວະວຸ່ນວາຍ ຫຍຸ້ງຍາກສັບສົນ. ຂ້ານ້ອຍນີ້ອຸກໃຈ ຄັນໄດ້ຍິນວ່າຄົນຕາຍແລ້ວ ອຸກໃຈ ເພິ່ນວ່າລະ ອຸກໃຈບ່ອນເຂົາຊິມາຂໍບ່ອນຕັ້ງທາດ ອຸກໃຈ ຄັນເປັນໄປໄດ້ນີ້ ຂໍອະທິຖານບໍ່ໃຫ້ຕາຍ ບໍ່ໃຫ້ຕາຍເລີຍນະ ຈະບໍ່ໄດ້ມີຜູ້ມາຕັ້ງທາດ ບໍ່ໄດ້ມີຜູ້ມາຕັ້ງທາດ ໂດຍ ມັນຫຍຸ້ງມັນຍາກ ຄັນຕັ້ງບ່ອນເຮົາບໍ່ໃຫ້ຕັ້ງ ເຂົາຊະບໍ່ຢາກຕັ້ງ ຂ້ານ້ອຍຢາກຕັ້ງບ່ອນນີ້ ໝໍພີ່ຂ້ານ້ອຍ ໝໍນ້ອງຂ້ານ້ອຍ ຂ້ານ້ອຍຢາກຕັ້ງບ່ອນນີ້ ເຂົ້າມາງ່າຍ ນີ້ ເອົາແຕ່ບ່ອນຄວາມສະດວກຂອງຕົວເອງ ໂດຍ ໂອ້ຍ ເວົ້າແລ້ວບໍ່ຈົບເລື່ອງຕັ້ງທາດນີ້ ດັ່ງນັ້ນເຮັດຈັ່ງໃດພະອາຈານ ຖ້າໃຫ້ດີເນາະ ບັດນີ້ບາງຄົນສົງໄສ ເອີ ເຂົາບໍ່ໃຫ້ຕັ້ງທາດຢູ່ໃນວັດ ແລ້ວເຮັດຈັ່ງໃດບັດນີ້ ເອົາໄປຖິ້ມນ້ຳເດ້ ມັນຊິມີແມ່ນຫຍັງ ທາດ ມັນມີປະໂຫຍດຫຍັງ? ຄັນວ່າ ໂອ້ ບໍ່ຖິ້ມແລ້ວ ເຈົ້າຢາກຕັ້ງກໍໄປຕັ້ງຢູ່ໜ້າບ້ານໜ້າເຮືອນເຈົ້າກໍໄດ້. ຕອນຢູ່ນຳກັນກໍຍັງວ່າຮັກແພງກັນ ແທ້ ເປັນພໍ່ເປັນແມ່. ຕອນຢູ່ນຳກັນນີ້ນະ ເຮົາເອີ້ນມາໃຊ້ວຽກວັດໜ້ອຍໜຶ່ງນະ ພໍ່ອອກເອີຍ ມາໃຊ້ວຽກວັດນີ້ນະ ບໍ່ໄດ້ຮອດ 3 ນາທີ ແມ່ນເມຍນັ້ນແລ່ນມານຳໂລດໄດ໋. ນີ້ ບັດນີ້ມັນຕາຍແລ້ວ ຊິມາໃຫ້ເຮົາໄປມົວໄປມົວກະດູກກະດຽກ ຊັກຮັບອັນນ່າ ຂັບໄລ່ໄຂ້ສົ່ງເອົາໄປໄວ້ວັດພຸ້ນ ໄວ້ວັດ ຖິ້ມໄວ້ວັດ. ນີ້ ເປັນຫຍັງຄືບໍ່ເອົາໄວ້ຢູ່ເຍົາຢູ່ເຮືອນ ນັ່ງເຝົ້າກັນຢູ່ຫັ້ນນະ? ສະໄໝແຕ່ກີ້ເດ້ ເອົາ ບໍ່ເຫັນມາ 6 ໂມງແລງ ມາບໍ່ເຫັນເລີກການ ມາ 5 ໂມງບໍ່ເຫັນເລີກການ ກໍເປັນວຸ້ນເປັນວາຍ ເປັນຜິດເປັນຖຽງກັນແລ້ວ. ຜົວກັນເມຍກັນ ບັດພໍຕາຍປັບ ກະດູກໄປຖິ້ມໄວ້ວັດ ເຈົ້າຂອງລະຢູ່ເຮືອນສະບາຍ ເສບສຸກ ຢາກກິນເຫຼົ້າກິນ ຢາກກິນຫຍັງກິນ. ດັ່ງນັ້ນ ຄັນຢາກຕັ້ງກະໄວ້ຮົ້ວໄຮ່ຮົ້ວນາ ຫຼືວ່າຢູ່ແຄມບ້ານກໍໄດ້ ເປັນພໍ່ເປັນແມ່ບໍ່ເປັນຫຍັງ. ເອົາໄວ້ເຮືອນເຈົ້າຂອງຫັ້ນລະດີສຸດ ໄວ້ໜ້າບ້ານໜ້າຊ່ອງບໍ ຫຼືວ່າໃສ່ຫິ້ງໄວ້ ໃສ່ກະຕູບຫິ້ງໄວ້ ພໍໄດ້ຮອດຍາມກິນເຫຼົ້າກະເອົາກິນ ຮອດຍາມກິນເຂົ້າແລງກໍກິນ ເອົາ ຮອດຍາມກິນນີ້ກໍກິນ. ໂດຍ ກໍເພາະວ່າຕົວເອງຮັກກັນສະໄໝແຕ່ກີ້. ໂດຍ ຄັນບໍ່ຊັ້ນກໍໄປລ່ອງນ້ຳ ໄປລ່ອງນ້ຳ ແລ້ວກໍແລ້ວ ເພາະວ່າຮ່າງກາຍນີ້ເປັນທາດດິນນ້ຳລົມໄຟ ແຕ່ສ່ວນຈິດໃຈນັ້ນ ເພິ່ນບໍ່ໄດ້ຢູ່ຫັ້ນ ເອົາໄວ້ເປັນທີ່ລະລຶກຊື່ໆ. ຄັນບໍ່ຢາກໃຫ້ອັນນັ້ນ ອັນນ່າ ຜູກພັນຫຍັງ ແລ້ວກະລ່ອງນ້ຳແລ້ວກະແລ້ວ ກະໃຫ້ເພິ່ນຢູ່ຊຸ່ມກິນເຢັນ. ເຮົາບູຊາເພິ່ນນີ້ ບໍ່ແມ່ນບູຊາທາດລູກນັ້ນ ບູຊາຄຸນງາມຄວາມດີຂອງເພິ່ນ. ໂດຍ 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 ໃຫ້ເພິ່ນເປັນ ພໍ່ເຮົາເປັນຄົນດີ ເຮົາກໍເຮັດດີໄປດີ ຮັກສາມໍລະດົກຕົກທອດໃຫ້ພໍ່ໃຫ້ແມ່ດີນະ. ເວລາໝົດ ໝົດເວລາ ພະອາຈານ ປະກາດໃຫ້ເພິ່ນແດ່. ອັນນີ້ດຽວ ໂອ້ ແມ່ອອກນະ ຮັລໂຫຼ ຮັລໂຫຼ ຂໍນ້ອມນະມັດສະການ. ເພາະເວລາຊິໝົດນະ. ຂ້ານ້ອຍຢາກຖາມອັນນັ້ນນະ ໜ້ອຍໜຶ່ງ ອັນນັ້ນ ພະ ອັນນັ້ນ ຢູ່ວັດເຮົານີ້ນະ ເພິ່ນນຳແຜ່ນອັນນັ້ນ ສວດມາແຕ່ໄທພຸ້ນນະ ເສກມົນຕີໃສ່ນຳ ມັນຈະຖືກບໍ່ ຂ້ານ້ອຍ? ກາບເທົ່ານີ້ແຫຼະ. ເຂົ້າໃຈ. ໂອ້ ຄຳຖາມ ອັນນີ້ກະຂໍແຈ້ງການ ອັນນ່າ ການຝຶກອົບຮົມປະຕິບັດທຳຢູ່ວັດປ່ານາຄູນນ້ອຍ ໃນວັນທີ 11 ຫາວັນທີ 13 ຕຸລາ ທີ່ຈະມາເຖິງນີ້ ທາງວັດຄູບາອາຈານໃຫຍ່ສີທົນ ເພິ່ນກະຈະໄດ້ຈັດການອົບຮົມວິປັດສະນາກຳມະຖານທີ່ວັດປ່ານາຄູນນ້ອຍ ຮ່ວມທຳບຸນບໍລິຈາກໃຊ້ຈ່າຍຕາມກຳລັງ ແລ້ວກໍຝຶກອົບຮົມຈິດເປັນສະມາທິໃຫ້ສຸກແທ້ໃນຊີວິດເນາະ ໃນອັນນ່າ ວັນທີ 11 ຫາວັນທີ 13 ຕຸລາ 2014 ນີ້. ອັນທີ່ພໍ່ອອກຕອບຖາມມານັ້ນ ຖືວ່າບໍ່ເໝາະສົມເດີພໍ່ອອກເດີ ຂໍຕອບວ່າບໍ່ເໝາະສົມ. ແລ້ວກໍສຸດທ້າຍນີ້ກໍຖືວ່າໝົດເວລາພໍດີ ຂໍອຳນາດບຸນກຸສົນຈົ່ງຄຸ້ມຄອງອອກຕົນຍາດໂຍມຜູ້ຟັງທາງບ້ານ ຈົ່ງມີແຕ່ຄວາມສຸກຄວາມຈະເລີນຕະຫຼອດໄປ. ແລ້ວຈັ່ງໃດ ເຮັດຈັ່ງໃດ ຕອບໃຫ້ອີກເນາະ ກ່ຽວກັບອັນທີ່ເພິ່ນ ໃຫ້ເພິ່ນຖາມມາອີກກໍໄດ້ນະ. ສາທຸ.